ອ້າຍນ້ອງພໍ່ແມ່ທັງຫຼາຍເອີຍ, ເຈົ້າເຫັນບໍ່ ພູຜາກົກໄມ້ອ້ອມຮອບພວກເຮົາ, ກົກໄມ້ກົກຕອກໝູ່ນີ້ພະເຈົ້າສ້າງທັງໝົດ. ໂອ້ ພະເຈົ້າສ້າງງົວຄວາຍເຮັດໄຮ່ໄຖນາ, ໝູໝາເປັດໄກ່ແມ່ນຂອງພະເຈົ້າສ້າງທັງໝົດ. ພະເຈົ້າສະຖິດຢູ່ສະຫວັນໄດ້ສ້າງສັດທັງໝົດ. ພະເຈົ້າທີ່ຂ້າພະເຈົ້າກ່າວເຖິງນີ້ ແມ່ນພະເຈົ້າອົງດຽວທ່ຽງແທ້. ພະເຈົ້າຍັງໄດ້ແຕ່ງມະນຸດເຮົາ ຍິງຊາຍນ້ອຍໃຫຍ່ ທຸກຊາດທຸກພາສາ. ແຕ່ເກົ່າກ່ອນເມື່ອພະເຈົ້າສ້າງແຜ່ນດິນໂລກ, ໂລກນີ້ເປັນບ່ອນສວຍສົດງົດງາມ, ເປັນບ່ອນອຸດົມສົມບູນແທ້ໆ ແລະ ມະນຸດທີ່ພະເຈົ້າສ້າງໄວ້ຫັ້ນ ຄືພໍ່ເຄົ້າແມ່ເດີມຂອງເຮົາ ພີ່ນ້ອງເອີຍ. ຜູ້ຊາຍຊື່ວ່າທ້າວອາດາມ, ຜູ້ຍິງຊື່ວ່ານາງເອວາ. ໄທລາວ ພວກເຮົາວ່າປູ່ສັງກະສາ ຍ່າສັງກະສີ, ເພາະວ່າເຮົາບໍ່ຮູ້ຈັກຊື່ເດີມຂອງເຂົາ. ສອງຄົນນີ້ເປັນຄົນຈົບ ຄົນບໍລິສຸດ, ບໍ່ມີຜິດ ບໍ່ມີບາບຜິດສັງໃດເລີຍ. ເຂົາຮັກແພງພະເຈົ້າ ແລະ ນ້ອມຍອມຟັງຄວາມພະເຈົ້າ. ດັ່ງຊັ້ນເຂົາມີຄວາມສຸກຫຼາຍແທ້ໆ. ສອງຄົນນີ້ພະເຈົ້າໄດ້ຕັ້ງໄວ້ໃນສວນເອເດນ ໃຫ້ເຂົາເຝົ້າຮັກສາສວນນັ້ນ. ທຸກສິ່ງທຸກຢ່າງໃນສວນນັ້ນເຂົາກິນໄດ້, ເວັ້ນໄວ້ຕົ້ນດຽວພະເຈົ້າຫ້າມບໍ່ໃຫ້ກິນ, ຄືຕົ້ນໄມ້ຮູ້ຈັກຄວາມດີຄວາມຊົ່ວ. ຄັນເຂົາກິນແລ້ວຕ້ອງເຂົາເກີດເປັນຄົນບາບ. ຜີພະຍາມານກໍເລີຍເຂົ້າມາໃນສວນນັ້ນ. ຜີກະເພດເປັນງູມາຫຼໍ່ລວງຜູ້ຍິງ. ຜີມາຍຸແມ່ຍິງໃຫ້ກິນໝາກໄມ້ທີ່ພະເຈົ້າຫ້າມ. ເມື່ອແມ່ຍິງກັບຜູ້ຊາຍທີ່ໄດ້ກິນເຂົ້າໄປແລ້ວ, ເຂົາໄດ້ຜິດຕໍ່ພະເຈົ້າ ແລະ ໄດ້ເກີດເປັນຄົນບາບ. ເຮັດນັ້ນສອງຜົວເມຍເກີດມີຄວາມລະອາຍຕໍ່ພະເຈົ້າ. ເຂົາຢ້ານກົວຕໍ່ພະເຈົ້າຫຼາຍອີ່ຫຼີ. ເຂົາເລີຍໄປລີ້ໂຕໄວ້ໃນສວນນັ້ນ. ແຕ່ພະເຈົ້າໄປນຳເອົາເຂົາ, ເພາະວ່າພະເຈົ້າຍັງຮັກແພງເຂົາຫຼາຍ. ເພິ່ນຮ້ອງວ່າຈັ່ງຊີ້, ອາດາມ, ອາດາມ, ເຈົ້າໄປໃສ? ອາດາມ ແລະ ເອວາໜີຈາກພະເຈົ້າບໍ່ໄດ້. ເຂົາກໍເລີຍມາຕໍ່ໜ້າພະເຈົ້າ. ບາບຂອງເຂົາປາກົດແຈ້ງຄັກແລ້ວ. ເຂົາເກີດເປັນຄົນຜິດຄົນບາບຕໍ່ພະເຈົ້າ, ເປັນຄົນເສຍແລ້ວ. ມີກຳມີເວນ ເພາະວ່າເຂົາຜິດພະເຈົ້າແລ້ວ. ເຂົາຕ້ອງໄດ້ຮັບໂທດ, ເຖິງແມ່ນວ່າເຂົາເປັນຄົນເສຍແລ້ວ. ພະເຈົ້າເອັນດູ ແລະ ຢາກຊ່ອຍເຂົາ, ຈຶ່ງໄດ້ບອກສອນທາງລອດພົ້ນໃຫ້ເຂົາຟັງ, ເປັນທາງໃຫ້ວິດບາບວິດເວນ ວິດຈາກໂທດໃນນະລົກ, ຄືວ່າພະເຈົ້າໄດ້ບອກເຖິງພະເຢຊູ. ພະເຢຊູຕ້ອງໄດ້ມາໃນໂລກນີ້. ເພິ່ນໄດ້ເອົາຮູບສະພາບເປັນມະນຸດ. ພະເຢຊູອົງນີ້ໄດ້ຕາຍຕາງໄຖ່ລາວເຮົາ. ຟັງຄັກໆເດີພີ່ນ້ອງເອີຍ. ພະເຢຊູໄດ້ຕາຍໄຖ່ບາບໄຖ່ໂທດຂອງເຮົາ. ຢ່າລືມຂໍ້ນີ້ແດ່ເດີ. ແຕ່ວ່າຢາກວິດຈາກບາບ, ຄັນຢາກວິດຈາກຜີມານອັນນີ້, ຂໍເຊີນໃຫ້ຮັບເອົາພະເຢຊູເສຍ, ຍອມຜິດຍອມບາບຕໍ່ພະອົງ, ໃຫ້ຕັ້ງຕໍ່ພະເຢຊູອີ່ຫຼີ ແລະ ເຈົ້າຈຶ່ງຊິລອດພົ້ນໄດ້. ເທົ່ານັ້ນແລ້ວຊິໄດ້ລາໄປ. ແຕ່ອະດີດແລ້ວ ມະນຸດສະໂລກໄດ້ຊົ່ວຮ້າຍຫຼາຍ, ມີແຕ່ຄົນຜູ້ໜຶ່ງທີ່ເຊື່ອຟັງພະເຈົ້າ, ທ່ານຊື່ວ່າໂນເອ. ພະເຈົ້າໄດ້ເວົ້ານຳທ່ານໂນເອວ່າ, ໃຫ້ທ່ານໄປບອກນຳພີ່ນ້ອງຂອງທ່ານທັງຫຼາຍ, ເພາະເຮົາຈະລົງການຕັດສິນຢ່າງເດັດຂາດ, ຄືຈະໃຫ້ນ້ຳຖ້ວມໂລກດ້ວຍການຊົ່ວຮ້າຍຂອງຄົນທັງຫຼາຍ. ໃຫ້ທ່ານເຊີນພີ່ນ້ອງຂອງທ່ານໃຫ້ໜີຈາກການຊົ່ວຮ້າຍ. ບັດນີ້ແລ້ວ, ພະເຈົ້າຈຶ່ງກ່າວແກ່ທ່ານໂນເອອີກວ່າ, ໃຫ້ທ່ານສ້າງນາວາຫຼັງໃຫຍ່ໆຫຼັງໜຶ່ງ. ເວລາເກີດນ້ຳຖ້ວມມາ, ທ່ານ ແລະ ຄອບຄົວຂອງທ່ານຕ້ອງເຂົ້າຢູ່ໃນນາວານັ້ນ ແລະ ພວກທ່ານຈະພົ້ນໄດ້. ເມື່ອໄດ້ຍິນຄຳນັ້ນແລ້ວ, ທ່ານໂນເອໄດ້ສ້າງນາວາຫຼັງໜຶ່ງຂຶ້ນ. ທ່ານໂນເອໄດ້ເວົ້ານຳພີ່ນ້ອງທັງຫຼາຍເທື່ອວ່າ, ພະເຈົ້າຈະໃຫ້ນ້ຳຖ້ວມໂລກ. ເມື່ອໄດ້ຍິນຄຳທ່ານໂນເອ, ຄົນທັງຫຼາຍໄດ້ຫົວຂວັນໃສ່ທ່ານ. ທ່ານໂນເອ ຜີບ້າ ນ້ຳຖ້ວມໂລກ ເຈົ້າເປັນບ້າບໍ? ຄົນທັງຫຼາຍຍັງບໍ່ຟັງຄວາມທ່ານ, ພວກເຂົາຍັງພາກັນທຳການຊົ່ວຮ້າຍອີກຢູ່. ເຂົາບໍ່ຍອມພະເຈົ້າ. ເມື່ອເວລາມາຮອດແລ້ວ, ພະເຈົ້າໄດ້ເວົ້ານຳທ່ານໂນເອວ່າ, ໝົດຄອບຄົວຂອງເຈົ້າ ຈົ່ງເຂົ້າໄປຢູ່ໃນນາວານັ້ນ ແລະ ເອົາສັດປະເສີດຂອງເຈົ້າເຂົ້າໄປແນວລະຄູ່. ບັດນີ້ພະເຈົ້າໄດ້ອັດປະຕູນາວາ. ນ້ຳໄດ້ຖ້ວມ. ຄົນໄດ້ມາ ແລະ ເຄາະປະຕູນາວາດ້ວຍຄວາມຢ້ານ ກ່າວວ່າ, ໂນເອ, ໂນເອ, ໄຂປະຕູໃຫ້ເຮົາແດ່. ແລະ ທ່ານໂນເອໄດ້ຕອບແກ່ເຂົາວ່າ, ທ່ານທັງຫຼາຍຊ້າໂພດ, ພະເຈົ້າໄດ້ອັດປະຕູແລ້ວ, ຄົນຊົ່ວຮ້າຍທັງຫຼາຍໄດ້ຕາຍທີ່ນ້ຳ. ແຕ່ວ່າທ່ານໂນເອກັບຄອບຄົວເພິ່ນໄດ້ພົ້ນ. ດຽວນີ້ເໝືອນກັນ, ມະນຸດສະໂລກຍັງຖອຍຮ້າຍຢູ່. ເຂົາມັກລັກ, ຕົວະ, ຜິດຊາຍຍິງ, ບາບຂອງເຂົາທຳໃຫ້ເຂົາໄກຈາກພະເຈົ້າ. ແຕ່ວ່າພະອົງໄດ້ເອີ້ນເຂົາມາຢູ່ບໍ່ຂາດ ເພື່ອເຂົາຈະຍອມຕໍ່ໜ້າພະອົງ. ພະເຈົ້າຢາກໃຫ້ເຂົາພົ້ນ, ແຕ່ວ່າເຂົາບໍ່ຍອມຟັງພະເຈົ້າ. ການຕັດສິນແນວໃໝ່ຈະມາອີກ, ຈະມີແຕ່ການບໍ່ດີກວ່ານ້ຳຖ້ວມນັ້ນອີກ. ພວກຄົນຮ້າຍເມື່ອຕາຍແລ້ວຈະຕົກນະລົກ, ແຕ່ວ່າພະເຈົ້າຮັກພວກທ່ານຫຼາຍ, ໄດ້ໃຊ້ພະບຸດອົງດຽວຂອງພະອົງມາຕາຍຕາງທ່ານຍ້ອນບາບ. ພະອົງໄດ້ໄຂປະຕູພວກເຮົາທັງຫຼາຍຫຼົບມາຫາພະອົງດ້ວຍພະບຸດຂອງພະອົງ. ພວກເຮົາມີຄວາມພົ້ນ. ຄອບຄົວທ່ານໂນເອໄດ້ເຂົ້າໄປໃນນາວານັ້ນ ແລະ ໄດ້ພົ້ນ. ຈິງແລ້ວ, ພະເຢຊູໄດ້ເປັນປະຕູຂອງຄວາມພົ້ນເພື່ອພວກເຮົາ. ທ່ານຈົ່ງເຂົ້າໄປຕາມທາງນັ້ນ. ດຽວນີ້ທ່ານທັງຫຼາຍຢ່າປົບໜີຈາກຄວາມເຊີນຂອງພະເຈົ້າ. ທ່ານທັງຫຼາຍຈົ່ງເຊື່ອໃນພະເຢຊູ. ທ່ານທັງຫຼາຍຈົ່ງຍອມບາບຂອງພວກທ່ານທຸກແນວ ແລະ ພະອົງຈະໂຜດຊ່ອຍພວກທ່ານ. ທ່ານຈົ່ງໜີຈາກການບໍ່ດີມາເພິ່ງພະອົງ ເພື່ອພະອົງຈະໄດ້ຊ່ອຍພວກທ່ານໃຫ້ພົ້ນຈາກການລົງໂທດທີ່ຈະມາພາຍໜ້ານັ້ນ. ສະບາຍດີບໍ່ຍາຫຼານ? ແມ່ນປຶ້ມເລື່ອງຫຍັງໃຫຍ່ແທ້ນີ້? ນີ້ຄືປຶ້ມສັ່ງສອນໃນສາສະໜາ. ສາສະໜາອັນໃດ? ແມ່ນສາສະໜາຂອງພະເຈົ້າອົງດຽວທ່ຽງແທ້. ສາສະໜານີ້ສຳລັບຊາດອັນໃດ? ແມ່ນສຳລັບໝົດທຸກຊາດ, ທຸກພາສາ, ທຸກຄົນ. ໂອ້ຍ, ຂ້ອຍບໍ່ໄດ້ຍິນຄວາມນັ້ນຈັກເທື່ອແລ້ວ. ແມ່ນພະຄຳພີນີ້ເປັນຂອງສຳລັບໝົດທຸກໆຄົນ, ສຳລັບເຈົ້າເອງເປັນຕົ້ນ, ພໍ່ເຖົ້າເອີຍ. ແລະ ບັດນີ້ສຳລັບຂ້ອຍມີຄວາມສັ່ງສອນແນວໃດ? ມີຂ່າວດີເຖິງເຈົ້າ. ໂອ້, ມີຂ່າວດີແນວໃດ? ພະຄຳພີນີ້ສອນພວກເຮົາໃຫ້ຮູ້ຈັກຄວາມຮັກຂອງພະເຈົ້າ, ເພາະວ່າຍັງມີຫຼາຍຄົນຍັງຢູ່ຫ່າງໄກຈາກພະເຈົ້າ ແລະ ຍັງຢູ່ໃຕ້ອຳນາດຂອງຜີ. ແມ່ນ, ທຸກວັນນີ້ຂ້ອຍຍັງຢູ່ໃຕ້ຄວາມຢ້ານ, ເຊັ່ນວ່າຜີພໍ່ ຜີແມ່ ຫຼື ຜີບໍລິສາດທັງຫຼາຍ. ແຕ່ດຽວນີ້ຂ້ອຍຢາກຮູ້ຄວາມຮັກຂອງພະເຈົ້າ. ຈິງແລ້ວ, ພະເຈົ້າຮູ້ຈັກໝົດທຸກຄົນຍັງມີຄວາມລຳບາກຍ້ອນຜົນຂອງການບາບ. ຂ້ອຍເຂົ້າໃຈຢູ່, ຄວາມລຳບາກຍາກຈົນເປັນຜົນກຳທີ່ຂ້ອຍໄດ້ກະທຳມາແລ້ວ. ດຽວນີ້ຂ້ອຍຢາກອອກ, ແຕ່ບໍ່ຮູ້ຊ່ອງທາງພໍຊີວິດໄດ້. ພະຄຳພີນີ້ສອນໃຫ້ພວກເຮົາຮູ້ຈັກສະຫວັນຂອງພະເຈົ້າ ວ່າບໍ່ແມ່ນຂອງຊື້, ຂອງຂາຍ, ຂອງຈ້າງ, ຂອງບາຍ, ບໍ່ເຖິງດ້ວຍຂອງທານ, ບໍ່ຮອດດ້ວຍຄຸນງາມຄວາມດີ ຄືມະນຸດເຮົາເຄີຍຄິດ. ຄັນຊັ້ນ, ໝົດທຸກຄົນຢາກຮອດ, ຊິພົ້ນແນວໃດຈຶ່ງຊິເຖິງສະຫວັນໄດ້? ມີແຕ່ພະຜູ້ເປັນເຈົ້າອົງດຽວທີ່ຊ່ອຍໄດ້ ຄືພະເຢຊູ, ພະບຸດຂອງພະເຈົ້າ. ດຽວນີ້ຂ້ອຍຢາກຮູ້ຈັກເຖິງເລື່ອງພະເຢຊູ, ຊິຊອກຫາຢູ່ບ່ອນໃດ? ອ້າວ, ເລື່ອງພະເຢຊູກໍຢູ່ນີ້ແລ້ວ. ໃນພະຄຳພີນີ້, ພະອົງໄດ້ພະຍາບານຄົນທັງຫຼາຍ, ໄດ້ຊ່ອຍເຂົາໃຫ້ອອກຈາກອຳນາດຂອງຜີທັງຫຼາຍດ້ວຍ. ຫ້ວຍ, ຄັນຊັ້ນພະເຢຊູມີອຳນາດຫຼາຍກວ່າຜີບໍ? ແມ່ນ. ເພາະພະອົງເປັນພະຜູ້ເປັນເຈົ້າຂອງສິ່ງທັງໝົດ, ພ້ອມດ້ວຍມີສິດຍົກບາບຍົກໂທດໄດ້ດ້ວຍ. ພະເຢຊູເພິ່ນຍົກບາບດ້ວຍແນວໃດ? ພະອົງ, ພະຜູ້ເປັນເຈົ້າອົງບໍລິສຸດ ຍອມຕາຍເທິງໄມ້ກາງແຂນ. ເປັນຫຍັງເພິ່ນຈຶ່ງຕາຍເທິງໄມ້ກາງແຂນ? ພະອົງຕາຍເທິງໄມ້ກາງແຂນ ເພື່ອຖວາຍຕົນເອງດ້ວຍເລືອດອັນບໍລິສຸດ, ຈຶ່ງມີສິດລ້າງບາບໄດ້. ຢ່າງນັ້ນ, ພະເຢຊູຕາຍແລ້ວ, ເພິ່ນຊິຊ່ອຍແນວໃດ? ແມ່ນຕາຍຈິງ, ແຕ່ພະອົງໄດ້ຄືນມາອີກຈາກຕາຍ. ໂອ້, ພະເຢຊູຕາຍແລ້ວ, ເພິ່ນໄດ້ຄືນມາອີກຊັ້ນບໍ? ແມ່ນ, ພະເຢຊູມີຊີວິດອັນຕະຫຼອດໄປເປັນນິດ. ຄວາມຕາຍບັງຄັບເພິ່ນບໍ່ໄດ້. ມີແຕ່ພະເຢຊູຜູ້ດຽວໃຫ້ເຮົາຊະນະຄວາມບາບໄດ້. ດຽວນີ້ພະເຢຊູຢູ່ບ່ອນໃດ? ດຽວນີ້ພະເຢຊູຢູ່ຟ້າສະຫວັນນຳພະເຈົ້າ ແລະ ຟັງຄວາມອ້ອນວອນຂອງຄົນທັງຫຼາຍ. ສ່ວນຂ້ອຍນີ້ຢາກອ້ອນວອນ, ພະອົງຊິຟັງຂ້ອຍໄດ້ບໍ່? ເອີ, ພະອົງຟັງໄດ້, ຖ້າຜູ້ໃດໄດ້ຮ້ອງອອກໃນນາມຊື່ຂອງພະອົງ. ບັດນີ້ເຈົ້າຈົ່ງເຊື່ອໃນພະເຢຊູ ແລະ ອົງຈະຊ່ວຍເຈົ້າໃຫ້ພົ້ນໄດ້. ໂອ້ຍ, ແສນດີໃຈໄດ້ຍິນຄວາມສັ່ງສອນນີ້. ຂ້ອຍໄດ້ພົ້ນແລ້ວ. ຂອບໃຈນຳເຈົ້າຢ່າງສູງສຸດ. ຂໍລາ. ເຊີນໄປ. ສະບາຍດີ ພໍ່ເຖົ້າ. ພະອົງໄດ້ສະເດັດມາໃນໂລກນີ້ ເພື່ອໄດ້ມາຊ່ອຍມະນຸດສະໂລກໃຫ້ພົ້ນຈາກການຂົ່ມເຫງແຕ່ພວກຊາຕານທັງຫຼາຍ. ພະເຈົ້າຈະໃຫ້ເຮົາໄຊຊະນະສັດຕູ ແລ້ວຈາກໃຫ້ເຮົາແພ້ສັດຕູທັງຫຼາຍ ກໍຈັກໄດ້ຕາມພະເຢຊູເຈົ້າໄປ ຈົນເຖິງໄດ້ຮອດເຮືອນຂອງພະບິດາເຈົ້າ ແລະ ຄວາມສະໜຸກອັນບໍລິບູນຢູ່ເລື້ອຍ. ຄົນບາບທຸກຄົນຈົ່ງມາຫາພະເຈົ້າ, ຜູ້ຊ່ອຍອົງໜຶ່ງໄດ້ມາຊ່ອຍພວກເຮົາ. ໃຫ້ເຮົາຮູ້ຈັກນາມຊື່ຜູ້ຊ່ອຍຂອງເຮົາ. ເຮົາຈົ່ງຂາບໄຫວ້ຂອງຫາພະເຢຊູເຈົ້າ. ຜູ້ໄດ້ໄຊຊະນະຄວາມຕາຍ ແລະ ບາບ. ຄວາມຕາຍອາດໜ່ວງໜ່ຽວພະອົງບໍ່ໄດ້, ເພາະພະອົງມີອຳນາດ ແລະ ລັດສະໝີ, ມີແຕ່ຄວາມຍິນດີໃນພະອົງເຈົ້າເລື້ອຍ. ແລະ ຢູ່ມາເມື່ອໃນຄາວນັ້ນ, ພະອົງໄດ້ລົງໃນເຮືອກັບພວກລູກສິດແຫ່ງຕົນ, ແລະ ພະອົງໄດ້ກ່າວແກ່ເຂົາວ່າ, ພວກເຮົາຈົ່ງຂ້າມນ້ຳທະເລເທີນ. ແລະ ເຂົາໄດ້ອອກໄປ, ແລະ ເວລາເຂົາພວມແລ່ນໄປ, ພະອົງໄດ້ນອນຫຼັບ, ແລະ ລົມແດງໄດ້ພັດນ້ຳທະເລ, ແລະ ນ້ຳໄດ້ເຂົ້າໃນເຮືອໃສ່ເຕັມ, ເປັນການໜ້າກົວໜ້າຢ້ານຫຼາຍ. ແລະ ເຂົາມາປຸກພະອົງໃຫ້ຕື່ນວ່າ, ພະຜູ້ເປັນນາຍເຈົ້າຂ້າ, ພະຜູ້ເປັນນາຍເຈົ້າຂ້າ, ພວກຂ້າພະເຈົ້າຕາຍ. ແລະ ເມື່ອໄດ້ລຸກຂຶ້ນແລ້ວ, ພະອົງໄດ້ຕິຕຽນລົມແດງ ແລະ ນ້ຳທະເລ, ແລະ ເຂົາໄດ້ເຊົາເສຍ, ແລະ ຄວາມສະຫງັດງຽບໄດ້ບັງເກີດມາໃນທີ່ດຽວ.ໂຫ ເຈົ້າເຮັດຫຍັງຂ້າໄກ່ແບບນີ້? ຫ້ວຍ ກະບະຜີແລ້ວ, ລູກຂ້ອຍໄຂ້ຫຼາຍ. ວ່າຜີເຮັດຫັ້ນບໍ? ຜີແຫຼະມາເຮັດເຮົາຢູ່ເລື້ອຍໆ. ຈັກຊິໄປແນວໃດ, ນັບຖືຜີກະຜີມາຄວນຢູ່ຄູ່ມື້ຄູ່ມື້ນີ້. ມື້ໜຶ່ງມີແຕ່ເຈັບ, ມື້ໜຶ່ງມີແຕ່ໄຂ້, ອຸກໃຈຫຼາຍແຫຼະ. ຈັກຊິປິ່ນໄປທາງໃດແຫຼະ, ຊິຫາຜູ້ມາຊ່ອຍ. ຄັນເຈົ້າຕ້ອງການຄວາມຊ່ອຍ, ຂ້ອຍກໍຊິບອກເຈົ້າດອກ. ເຮັດຈັ່ງໃດຊີວິດຈາກຜີນີ້? ເຈົ້າຮູ້ຈັກຜີເກັ່ງກວ່າຜີແຕ່ເຮົານີ້ບໍ່? ບໍ່ດອກ, ແຕ່ວ່າຂ້ອຍກໍຮູ້ຈັກກັບພະເຢຊູແລ້ວ. ພະເຢຊູແມ່ນຜູ້ໃດ? ພະເຢຊູແມ່ນລູກຊາຍຂອງພະເຈົ້າ. ພະເຈົ້າອົງໃດແດ່? ເວົ້າຄັກແນ່ເບິ່ງດູ. ກໍພະເຈົ້າຜູ້ສ້າງຟ້າສະຫວັນ ແລະ ກໍສ້າງແຜ່ນດິນໂລກເຮົາຢູ່ນີ້ແຫຼ້ວ. ບັດນີ້ພະເຢຊູກໍມີລິດເດດຫຼາຍ. ໂຢ ພະເຢຊູຍັງແຮງກວ່າຜີນີ້ບໍ? ພະເຢຊູແຮງກວ່າຜີແລ້ວ. ໂອ້ ພະເຢຊູໄລ່ຜີຈາກເຮືອນຈາກຊານໄດ້ບໍ່? ກໍໄລ່ຈາກເຮືອນຊານ ຈາກຈິດໃຈຂອງເຈົ້າໄດ້ແລ້ວ. ນະ ຢ້ານບໍ່ໄດ້ແຫຼະ, ບາບຂ້ອຍກໍຫຼາຍ. ໂອ້ ເຈົ້າກໍຢ້ານບາບທະມ່ວນເນາະ. ບາບກໍຢ້ານແຫຼະ, ຂອງເຮັດຫຼາຍແຫຼະ. ຊັ້ນແຫຼະ ຂ້ອຍກໍອຸກອັ່ງຢູ່ແນວນີ້, ມີຕັ້ງແຕ່ບາບ, ມີຕັ້ງແຕ່ຜີ. ເຮີ້ຍ ຈັກຊິປິ່ນໄປທາງໃດແລ້ວນີ້. ເຈົ້າຢາກວິດອີ່ຫຼີແມ່ນບໍ່? ຢາກວິດແຫຼະ ຈັ່ງຖາມກັນຈັ່ງຊີ້. ຜີນີ້ຂ້ອຍກໍຊັງມັນແຫຼະ. ຂ້ອຍກໍອຸກນຳບາບ, ຂ້ອຍຢາກວິດຈາກບາບທັງມວນ. ພະເຢຊູຊິຊ່ອຍຂ້ອຍໄດ້ບໍ່? ພະເຢຊູຊິຊ່ອຍເຈົ້າແລ້ວ. ເປັນຈັ່ງຊັ້ນ ຂ້ອຍກໍຊິປົດປ່ອຍໄກ່ນີ້ຊະ. ຂ້ອຍຊິຟັງຄຳສອນຂອງເຈົ້າ. ໄກ່ນີ້ຂ້ອຍຊິເອົາໄວ້ລ້ຽງ, ບໍ່ໄດ້ຂ້າມັນເລີຍ. ຂ້າໄກ່ລ້ຽງຜີກໍຖິ້ມຊື່ໆ, ບໍ່ໄດ້ລ້ຽງມັນຈັກເທື່ອ. ໝູກໍແຮງເຕັກບໍ່ມີເລີຍ. ບັດນີ້ຟັງຄັກໆເດີ, ພະເຢຊູບອກວ່າຈັ່ງຊີ້, ທ່ານທັງຫຼາຍທີ່ເມື່ອຍ ແລະ ຖືຂອງໜັກ, ຈົ່ງມາຫາເຮົາ ແລະ ຂ້ອຍຊິໃຫ້ເຈົ້າເຊົາເມື່ອຍ. ໂອ້ ເຂົາດີແທ້ໆນີ້. ຂ້ອຍກໍຢາກເຊົາເມື່ອຍແລ້ວ. ໃຈຂ້ອຍກໍໜັກ, ໜັກຍ້ອນບາບຍ້ອນຜີອັນນີ້ແລ້ວ. ຟັງຄັກໆເດີ, ພະເຢຊູໄດ້ຖວາຍຕົວເພິ່ນເອງໄດ້ແທນເຮົາ. ພະເຢຊູເອງເປັນເຄື່ອງບູຊາຂອງເຮົາ. ເພິ່ນຕາຍທີ່ໄມ້ກາງແຂນ, ເພິ່ນຕາຍຮັບບາບໂທດຕາງເຮົາ. ພະເຢຊູຕາຍແຕ່ 3 ວັນກໍເລີຍຄືນມາອີກ. ໂອ້ ຕາຍຄືນມາອີກແລ້ວເນາະ. ແມ່ນແລ້ວ, ພະເຢຊູມີລິດເດດຫຼາຍ. ພະເຢຊູຕາຍຄືນມາອີກແລ້ວເນາະ. ແມ່ນແລ້ວ. ຖ້າເປັນຈັ່ງຊັ້ນ ເພິ່ນຊິໄລ່ຜີໃຫ້ໄດ້, ເພິ່ນຊິລ້າງບາບໃຫ້ຂ້ອຍກໍໄດ້. ຖ້າເຈົ້າເຊື່ອໃນພະເຢຊູແລ້ວ ເຈົ້າບໍ່ຕ້ອງຂ້າໄກ່ແບບນີ້ຈັກເທື່ອເດີ. ກໍບໍ່ເຮັດດອກ. ໃຫ້ເຊື່ອໄວ້ວ່າເລືອດຂອງພະເຢຊູທີ່ລ້າງບາບເຈົ້າໄດ້. ຂ້ອຍກໍຊິເຊື່ອຢູ່ ເພາະວ່າເພິ່ນຕາຍຕາງຂ້ອຍ, ຂ້ອຍຊິເຊື່ອຄັກແນ່. ແຕ່ກ່ອນຂ້ອຍເຊື່ອຜີ, ບາດນີ້ຂ້ອຍເຊື່ອພະເຢຊູແລ້ວ, ຂ້ອຍຊິເວົ້າກັບໃຜແນ່? ເຮົາເຊື່ອພະເຢຊູແລ້ວ ເຮົາກໍມີການອະທິຖານ ແລະ ກໍອ້ອນວອນເຖິງພະເຈົ້າຄືກັນ. ເມື່ອເຈົ້າຢ້ານຜີ ເຈົ້າກໍຕ້ອງອ້ອນວອນຕໍ່ພະເຈົ້າ ແລະ ຂໍໃຫ້ພະເຈົ້າໄລ່ຜີໜີ. ພະເຈົ້າຊິໄລ່ຜີໃຫ້ຂ້ອຍໄດ້ບໍ່? ພະເຈົ້າຊິໄລ່ຜີໜີຈາກເຮືອນຊານຂອງເຈົ້າ. ຄັນເມື່ອເຈົ້າເຊື່ອໃນພະເຢຊູແລ້ວ, ຜີບໍ່ມີສິດທີ່ຈະມາຂົ່ມເຫງເຈົ້າໄດ້. ໃຫ້ເຈົ້າສັ່ງໃຫ້ມັນໜີ ຈັ່ງຊີ້: ໃນນາມຊື່ຂອງພະເຢຊູ, ຜີເຈົ້າຈົ່ງໜີຈາກເຮືອນນີ້. ໃນນາມຊື່ຂອງພະເຢຊູ, ຂ້ອຍສັ່ງໃຫ້ເຈົ້າໜີ. ເວົ້າຈັ່ງຊີ້ກໍສຳບາຍຢູ່. ບາດນີ້ບອກຂ້ອຍແດ່ ການອ້ອນວອນ. ການອ້ອນວອນໃຫ້ເວົ້າແບບນີ້ກໍໄດ້. ໂອ້ ສາທຸພະອົງເຈົ້າ, ຂ້ານ້ອຍຂໍຍອມຜິດຍອມບາບຕໍ່ພະອົງ. ຂໍໃຫ້ພະອົງເຈົ້າຈົ່ງລຶບລ້າງບາບຂອງຂ້ານ້ອຍ. ຂ້ານ້ອຍຢາກຕິດຕາມພະເຢຊູ. ຂ້ານ້ອຍຢາກຫວິດຈາກຜີພະຍາມານ. ຂ້ານ້ອຍເຊື່ອວ່າພະເຢຊູຕາຍຕາງຂ້ານ້ອຍ. ຂ້ານ້ອຍເຊື່ອວ່າເພິ່ນຂຶ້ນມາຈາກຕາຍ. ຕັ້ງແຕ່ນີ້ຕໍ່ໄປ, ຂ້ານ້ອຍຊິຟັງຄວາມພະເຢຊູ. ສາທຸ. ໂອ້ ສະບາຍດີອ້າຍ, ມາແຕ່ໃສນໍ? ມາແຕ່ທ່ຽວຫຼິ້ນນາ ຍານ້ອງເອີຍ. ນີ້ຂ້ອຍກໍໄດ້ຍິນວ່າເຈົ້າເຊື່ອໃນພະເຈົ້າແລ້ວຊັ້ນບໍ? ແມ່ນແລ້ວ, ຂ້ອຍກໍໄດ້ເຊື່ອພະເຈົ້າແລ້ວ, ເພາະວ່າເພິ່ນໄດ້ສ້າງດິນ, ໄດ້ສ້າງຟ້າ, ໄດ້ສ້າງໝົດທຸກສິ່ງທຸກຢ່າງໃນໂລກເຮົານີ້. ປູປາໃນນ້ຳກໍພະເຈົ້າໄດ້ເປັນຜູ້ສ້າງ, ສັດໃນປ່າໃນບ້ານກໍເປັນຂອງພະເຈົ້າສ້າງໝົດ. ໂອ້ ເປັນຈັ່ງຊັ້ນບໍ? ແມ່ນແລ້ວ, ຄົນເຮົານີ້ກໍພະເຈົ້າເປັນຜູ້ສ້າງ. ພະເຈົ້າເປັນຜູ້ສ້າງສັດໃນປ່າ, ໃນບ້ານ, ໃນນ້ຳ, ກົກໄມ້ກົກຕອກກໍແມ່ນ. ໂອ້ ສັດກັບຄົນກໍຄືກັນຕົວະ. ໂອ້ ກໍບໍ່ຄືກັນຫັ້ນແຫຼ້ວ. ສັດກໍມີຊີວິດ, ຄົນເຮົາກໍມີຊີວິດ, ແຕ່ວ່າຄົນເຮົາກໍຍັງມີຈິດວິນຍານ, ສັດກໍບໍ່ມີວິນຍານດອກ. ຄັນສັດຕາຍ ມັນກໍຕາຍເລີຍ. ຄັນຄົນເຮົາຕາຍ ກໍວິນຍານຂອງເຮົາກໍໜີຈາກແຕ່ຮ່າງກາຍຂອງເຮົາ. ໂອ້ ຄັນຕາຍແລ້ວຊິໄປໃສນໍ ວິນຍານຂອງຄົນເຮົານີ້? ໂອ້ ຄົນຊົ່ວກໍໄປຖືກໂທດແລ້ວ, ຄົນດີກໍໄປນຳພະເຈົ້າ. ໂອ້ ຂ້ອຍກໍບໍ່ຢາກຕາຍແຫຼະ ຢ້ານ. ບໍ່ຕາຍກໍບໍ່ໄດ້ແຫຼະ, ທຸກຄົນເກີດມາຕ້ອງຕາຍ. ຄັນເຈົ້າຢ້ານຕາຍກໍຟັງຄັກໆ, ຂ້ອຍຊິອະທິບາຍເລື່ອງພະເຢຊູໃຫ້ເຈົ້າຟັງ. ເຊີນເວົ້າໃຫ້ຟັງແດ່. ພະເຢຊູໄດ້ຕາຍຕາງເຮົາ ແລະ ກໍໄດ້ຄືນມາຈາກຕາຍອີກ. ໂອ້ ຕາຍຊິຄືນມາຊິມີບໍ່? ຄືບໍ່ເຄີຍເຫັນຈັກເທື່ອນາ. ທຳມະດາຄົນເຮົານີ້ກໍບໍ່ມີດອກ, ແຕ່ວ່າພະເຢຊູໄດ້ເປັນລູກຊາຍຂອງພະເຈົ້າ, ເພິ່ນຕາຍພຽງແຕ່ 3 ວັນເທົ່ານັ້ນ, ແລ້ວກໍໄດ້ຄືນມາອີກ. ປາໂທ້ ເຢຊູຕາຍຄືນມາອີ່ຫຼີບໍ່? ຕາຍກໍໄດ້ຄືນມາອີ່ຫຼີຫັ້ນແຫຼ້ວ. ວ້າ ຢ້ານເປັນແຕ່ຜີດອກ. ບໍ່ແມ່ນໃດ໋, ບໍ່ແມ່ນເປັນຜີໃດ໋. ຄັນເມື່ອພະເຢຊູໄດ້ຄືນມາຈາກຕາຍ, ເຂົາກໍໄດ້ເຫັນເພິ່ນອີ່ຫຼີ. ພະເຢຊູໄດ້ນັ່ງກັບເຂົາ, ກໍໄດ້ກິນເຂົ້າກັບເຂົາ. ເພິ່ນກໍຍັງໄດ້ເດີນທາງກັບເຂົາ. ເຂົາກໍໄດ້ບາຍພະເຢຊູວ່າບໍ່ໄດ້ເປັນຜີ. 500 ກວ່າຄົນກໍໄດ້ເຫັນພະເຢຊູຄັກແນ່. ໂອ້ ເຫັນອີ່ຫຼີບໍ່? ເຫັນອີ່ຫຼີຫັ້ນແຫຼະ ຕາມໄດ້ເວົ້າມາແລ້ວ. ໂອ້ ພະເຢຊູຄືນມາຈາກຕາຍຄັກແນ່ເນາະ. ຄົນເຮົານີ້ເດ ຍັງຊິໄດ້ຄືນມາອີກບໍ່? ແມ່ນແລ້ວ ຊິໄດ້ຄືນມາໝົດສູ່ຄົນດອກ. ໃຫ້ພິຈາລະນາຄັກໆເດີ. ຄັນເຈົ້າເອົາເມັດເຂົ້າຫວ່ານໃນດິນ ກໍມັນຈະປົ່ງຄືນໃໝ່. ກໍແມ່ນຈັ່ງຊັ້ນແຫຼະ, ຂ້ອຍກໍເຄີຍເຫັນຫຼາຍເທື່ອຢູ່. ຂ້ອຍກໍຖິ້ມໃນໝາກຫຸ່ງລົງໄປໃນດິນຫັ້ນ ມັນກໍຂຶ້ນເປັນຕົ້ນໄມ້. ຈັ່ງຊັ້ນແລ້ວ ພະເຈົ້າຊິເອົາຄົນຕາຍຄືນມາກໍດີ. ພະເຈົ້າຊິເອົາຄົນຕາຍຄືນມາເບິດສູ່ຄົນບໍ່? ແມ່ນແລ້ວ, ພະຄຳພີໄດ້ບອກວ່າທຸກຄົນຈະໄດ້ຄືນມາອີກ. ແລະ ເຫັນເຈົ້າຖືປຶ້ມຢູ່ເລື້ອຍ, ອັນນີ້ບໍ່ພະຄຳພີ? ແມ່ນແລ້ວ, ອັນນີ້ພະຄຳພີຂອງພະເຈົ້າ. ພະຄຳພີນີ້ບໍ່ສອນເລື່ອງຄົນຊິຄືນມາແຕ່ຕາຍ? ແມ່ນແລ້ວ, ເຮົາຮຽນເລື່ອງພະເຈົ້າກໍຮຽນນຳພະຄຳພີ. ເລື່ອງຄົນຊິຄືນມາຈາກຕາຍກໍມີຢູ່ໃນພະຄຳພີ. ເວົ້າໃຫ້ຟັງແດ່ໃນພະຄຳພີນະ. ໃນໜັງສືໂຍຮັນບົດ 5 ຂໍ້ 28 ແລະ 29 ເພິ່ນບອກວ່າຈັ່ງຊີ້: ຄົນທຸກຄົນຢູ່ໃນຜີປ່າຊ້າ, ກໍຈະໄດ້ຍິນສຽງປາກຂອງພະເຢຊູ ຜູ້ເປັນລູກຊາຍພະເຈົ້າ, ແລ້ວເຂົາກໍຈະຄືນມາມີຊີວິດອີກ. ຜູ້ເຮັດການຊົ່ວກໍຈະຖືກຕັດສິນ. ໂອ້ ຂ້ອຍຢ້ານເດ້ ພະເຈົ້າຕັດສິນຂ້ອຍນີ້. ບາບຂ້ອຍກໍຫຼາຍແລ້ວ, ຕາຍກໍຢ້ານຕົກນະລົກອີ່ຫຼີແຫຼະ. ຄັນຈັ່ງຊັ້ນ ພະເຢຊູຢາກຊ່ອຍເຈົ້າໃດ໋, ເພິ່ນຈະເອົາຊີວິດໃໝ່ໃຫ້ແກ່ເຈົ້າ. ໂອ້ ເພິ່ນຊິຊ່ອຍຂ້ອຍແນວໃດແດ່? ເປັນຈັ່ງຊີ້ເດີ, ເຈົ້າເຮັດບາບແລ້ວແມ່ນບໍ່? ແມ່ນແລ້ວ, ຂ້ອຍກໍຍອມແລ້ວ. ກໍບໍ່ຕ້ອງຍອມຕໍ່ຂ້ອຍດອກ, ຍອມຕໍ່ພະເຈົ້າພຸ້ນແລ້ວ. ຍອມສາລະພາບຜິດບາບຄັກແນ່ຕໍ່ພະເຈົ້າ ແລະ ກໍໃຫ້ເຊື່ອໃນພະເຢຊູທີ່ຕາຍຕາງເຈົ້າ, ໃຫ້ຮັບເອົາພະເຢຊູວ່າເປັນພະເຈົ້າຂອງເຈົ້າ. ຖ້າວ່າຂ້ອຍປະຈິດເກົ່າເອົາໃຈໃໝ່ ແລະ ຖ້າວ່າຂ້ອຍເຊື່ອພະເຢຊູ ຊີວິດຈາກບາບບໍ່? ຄັນຖ້າເຈົ້າປະຈິດເກົ່າເອົາໃຈໃໝ່ ເຊື່ອໃນພະເຢຊູແລ້ວ ກໍເຈົ້າກໍຈະໄດ້ວິດຈາກບາບ. ຮີບມາທຸກຄົນທີ່ບາບຄົງທີ່ ພະເຈົ້າມີຄວາມເມດຕາ ພະອົງປະທານຄວາມສຸກອັນດີຕາມເຮົາຈັກເຊື່ອວານາ ເຊື່ອແຕ່ເທົ່ານັ້ນ ເຊື່ອແຕ່ເທົ່ານັ້ນ ເຊື່ອພະອົງບາດນີ້ ພະອົງຊ່ອຍໄດ້ ພະອົງຊ່ອຍໄດ້ ພະອົງຊ່ອຍວັນນີ້. ເພາະວ່າພະເຈົ້າໄດ້ຮັກມະນຸດສະໂລກຫຼາຍປານນັ້ນ ຈົນໄດ້ປະທານໃຫ້ພະບຸດອົງດຽວຂອງພະອົງ ເພື່ອຄົນທຸກຄົນທີ່ເຊື່ອໃນພະບຸດນັ້ນຈັກບໍ່ຈິບຫາຍ ແຕ່ວ່າຈັກມີຊີວິດອັນຕະຫຼອດໄປເປັນນິດ. ເຢຊູຍອມໃຫ້ເລືອດຫຼັ່ງໄຫຼເພື່ອພົນໃຫ້ຜ່ອນຄວາມດີ. ຮີບມາຊຳລະໃຫ້ໃຈ ສອດໃສໃຫ້ຫາຍໂທດບາບຖ້ວນທີ. ເຊື່ອແຕ່ເທົ່ານັ້ນ ເຊື່ອແຕ່ເທົ່ານັ້ນ ເຊື່ອພະອົງບາດນີ້. ພະອົງຊ່ອຍໄດ້ ພະອົງຊ່ອຍໄດ້ ພະອົງຊ່ອຍວັນນີ້. ຜູ້ຊຳລະລ້າງແມ່ນພະເຢຊູ ໄດ້ພາໄປສູ່ຄວາມສຸກ. ຈົ່ງເຊື່ອພະອົງຢູ່ດີ ທັງໝູ່ຄວາມເຊື່ອຈາກໃຫ້ພົ້ນທຸກ. ເຊື່ອແຕ່ເທົ່ານັ້ນ ເຊື່ອແຕ່ເທົ່ານັ້ນ ເຊື່ອພະອົງບາດນີ້. ພະອົງຊ່ອຍໄດ້ ພະອົງຊ່ອຍໄດ້ ພະອົງຊ່ອຍວັນນີ້. ເພາະວ່າພະເຈົ້າໄດ້ໃຊ້ພະບຸດຂອງພະອົງມາໃນໂລກ ບໍ່ໃຊ່ຈັກຕັດສິນມະນຸດສະໂລກ, ແຕ່ວ່າເພື່ອມະນຸດສະໂລກຈັກໄດ້ພົ້ນດ້ວຍພະບຸດນັ້ນ. ຜູ້ທີ່ເຊື່ອໃນພະອົງກໍບໍ່ຖືກຕັດສິນ, ແຕ່ວ່າຜູ້ທີ່ບໍ່ເຊື່ອໄດ້ຖືກຕັດສິນແລ້ວ, ເຫດວ່າເພິ່ນບໍ່ໄດ້ເຊື່ອໃນນາມຊື່ແຫ່ງພະບຸດອົງດຽວຂອງພະເຈົ້າ. ອັນໜຶ່ງ, ການຕັດສິນເປັນອັນນີ້ວ່າແຈ້ງໄດ້ລົງມາໃນໂລກ, ແລະ ຄົນທັງຫຼາຍໄດ້ຮັກມືດຫຼາຍກວ່າແຈ້ງ, ເຫດວ່າກິດຈະການຂອງເຂົາເປັນອັນຊົ່ວຮ້າຍ. ເພາະວ່າຄົນທຸກຄົນທີ່ກະທຳການອັນຊົ່ວຮ້າຍ ກໍກຽດຊັງແຈ້ງ ແລະ ບໍ່ມາຫາແຈ້ງ, ຢ້ານວ່າກິດຈະການແຫ່ງຕົນຈັກຖືກຕິຕຽນ. ແຕ່ວ່າຜູ້ທີ່ກະທຳຄວາມຈິງກໍມາຫາແຈ້ງ, ເພື່ອກິດຈະການແຫ່ງຕົນຈັກປາກົດວ່າເປັນຕາມພະເຈົ້າ. ເຂົາພວກສິດແຫ່ໄປດ້ວຍກັນຈົນເຖິງພະລາຊາມີ, ໄປສູ່ທີ່ຢູ່ວຽງແກ້ວສະຫວັນ ມີໃຈເຕັມຄວາມຍິນດີ. ເຊື່ອແຕ່ເທົ່ານັ້ນ ເຊື່ອແຕ່ເທົ່ານັ້ນ ເຊື່ອພະອົງບາດນີ້. ພະອົງຊ່ອຍໄດ້ ພະອົງຊ່ອຍໄດ້ ພະອົງຊ່ອຍວັນນີ້. ຜູ້ທີ່ເຊື່ອໃນພະບຸດນັ້ນກໍມີຊີວິດອັນຕະຫຼອດໄປເປັນນິດ, ແຕ່ວ່າຜູ້ທີ່ບໍ່ເຊື່ອຟັງພະບຸດນັ້ນກໍຈະບໍ່ເຫັນຊີວິດ, ແຕ່ວ່າຄວາມຄຽດຂອງພະເຈົ້າກໍຕັ້ງຢູ່ເທິງຜູ້ນັ້ນ. ໂອ້ ສຳບາຍສ່ຽວເອີຍ, ປານນີ້ຍັງພົບກັນອີກນໍ. ເຈົ້າໄດ້ຍິນຂ່າວປະເສີດແລ້ວບໍ່? ເປັນຕາອ່ານຕາຟັງແທ້ໆ. ຖ້າເຈົ້າເຂົ້າໃຈຮັບເອົາ, ເຈົ້າຊິໄດ້ຄວາມສະໜຸກແທ້. ໂອ້ ຂ່າວປະເສີດແມ່ນຫຍັງ? ຂ່າວປະເສີດເຖິງພະເຢຊູແລ້ວ. ພະເຢຊູໄດ້ຕາຍຕາງເຮົາ, ຍັງໄດ້ຄືນມາຈາກຕາຍອີກ. ບໍ່ແມ່ນດອກ, ຄືນມາຈາກຕາຍໄດ້ຢ່າງໃດ? ຄືຊິແມ່ນເພິ່ນບໍ່ຕາຍແທ້. ຕາຍອີ່ຫຼີໃດ໋. ເມື່ອເພິ່ນຍັງຢູ່ໃນໄມ້ກາງແຂນນັ້ນ, ເຂົາໄດ້ເອົາຫອກມາແທງຂ້າງເພິ່ນ, ເລືອດນ້ຳແລະໄຫຼອອກຈາກຂ້າງ. ພະເຢຊູຕາຍແທ້ ແລະເຂົາຝັງພະເຢຊູໄວ້ໃນຖ້ຳຫີນ. ອີກ 3 ວັນເພິ່ນກໍຄືນມາຄືເກົ່າ. ໂອ້ຍ ບໍ່ຈັກແຫຼະ, ເລື່ອງນີ້ເກີດຂຶ້ນແຕ່ດົນແລ້ວ. ມັນແມ່ນໂຕຈິງແທ້ບໍ່? ແມ່ນອີ່ຫຼີ. ໃນວັນທິດ ລູກສິດໄປເບິ່ງໃນຜີປ່າຊ້າ ບ່ອນເຂົາຝັງພະເຢຊູໄວ້ ມັນເປົ່າແລ້ວ. ພະເຢຊູບໍ່ຢູ່. ນາງມາຣີກັບທ່ານເປໂຕ ແລະ ທ່ານໂຍຮັນ ເຫັນວ່າພະເຢຊູບໍ່ຢູ່, ເພິ່ນໄປແລ້ວ. ບາງທີຄົນອື່ນໄປລັກສົບພະເຢຊູໄປເສຍ. ລັກບໍ່ໄດ້ດອກ. ມີໝວດທະຫານມາຍາມ. ແມ່ນເປັນຈັ່ງຊັ້ນ, ເມື່ອຄືນມາແລ້ວ ມີຄົນເຫັນພະເຢຊູບໍ່? ຫຼາຍຄົນເຫັນຢູ່ດອກ. ນາງມາຣີກັບທ່ານເປໂຕ ກັບທ່ານໂຍຮັນ ຍັງອີກຫຼາຍຄົນ ຍັງເຫັນພະເຢຊູ. ເທື່ອໜຶ່ງ 500 ຄົນເຫັນພະເຢຊູ. ເພິ່ນຄືນມາຈາກຕາຍອີ່ຫຼີ. ບາງທີເຂົາເຫັນຜີດອກ. ເພິ່ນບໍ່ໄດ້ມີຕົນຕົວບໍ? ມີແທ້, ບໍ່ໄດ້ຄືນມາເປັນຜີດອກ. ເພິ່ນໄດ້ກິນເຂົ້າກິນປາກັບໝູ່ເພື່ອນ. ຮອຍບາດແປ້ວໃນມືເຂົາກໍເຫັນໄດ້. ໂອ້ ຄົນຕາຍແລ້ວຊິຄືນມາໄດ້ຢ່າງໃດ? ພະເຢຊູເປັນມະນຸດ, ແຕ່ວ່າຍັງເປັນພະເຈົ້າ. ເພິ່ນມີລິດອຳນາດຫຼາຍ. ເພິ່ນໄຊຊະນະຄວາມຕາຍ. ຄວາມຕາຍບັງຄັບພະເຢຊູບໍ່ໄດ້. ຖ້າເປັນຈັ່ງຊັ້ນ, ລູກສິດພະເຢຊູບໍ່ຕ້ອງຢ້ານຕາຍບໍ? ບໍ່, ບໍ່ຕ້ອງຢ້ານຕາຍ. ເມື່ອເຮົາສິ້ນຊີວິດລາໂລກໄປແລ້ວ, ເຮົາຈະໄດ້ໄປສະຫວັນນຳພະເຈົ້າ. ດຽວນີ້ພະເຢຊູຢູ່ໃສ? ເພິ່ນຢູ່ສະຫວັນຊັ້ນຟ້າ. ຖ້າວ່າຢູ່ພຸ້ນ, ເພິ່ນຢູ່ໄກຈາກມະນຸດເຮົາແທ້ໆ. ບໍ່ແມ່ນ. ພະເຈົ້າມີຫູທິບຕາທິບ ແລະ ຍັງສະຖິດຢູ່ໃນດວງໃຈຄົນທີ່ເຊື່ອ. ພະອົງສັ່ງສອນເຮົາໃຫ້ຮູ້ນ້ຳໃຈພະເຈົ້າ. ພະອົງໂຜດໃຫ້ເວັ້ນຈາກຜີມານ. ເຮົາເຊື່ອພະເຢຊູ, ເຮົາບໍ່ຕ້ອງຢ້ານຜີ. ພະເຢຊູບໍ່ມາຫາເຮົາອີກບໍ? ວັນໜຶ່ງ ພະເຢຊູຈັກສະເດັດມາອີກ. ເພິ່ນຊິຕັດສິນມະນຸດສະໂລກຄູ່ຄົນ. ຜູ້ທີ່ເປັນຄົນບາບເສຍແລ້ວ ຕ້ອງຕົກນະລົກແທ້. ຜູ້ທີ່ໄດ້ເຊື່ອໃນພະອົງ ຊິໄດ້ໄປສະຫວັນ. ພະອົງຈັກມາມື້ໃດ? ໃຜກໍບໍ່ຮູ້, ບໍ່ໄດ້ບອກມື້. ນັກສັ່ງໃຫ້ຕຽມໂຕໄວ້. ສ່ຽວເອີຍ, ເຊີນປະຈິດເກົ່າເອົາໃຈໃໝ່. ຂໍໃຫ້ພະເຢຊູລ້າງບາບຂອງເຈົ້າ. ເອີ, ຂ້ອຍຊິເຮັດຕາມເຈົ້າເວົ້າ. ຂ້ອຍຊິຖືເຊື່ອພະເຢຊູ. ສະບາຍດີ ພີ່ນ້ອງທັງຫຼາຍ. ດຽວນີ້ ຂ້າພະເຈົ້າຢາກສອນເລື່ອງທີ່ພວກເຮົາໝົດທຸກຄົນຄວນຮູ້ ຄືພະເຢຊູຈະສະເດັດມາອີກ. ພະເຢຊູໄດ້ຕາຍແທນເຮົາແລ້ວ ແລະ ໄດ້ຖືກຝັງໄວ້ ແລະ ໄດ້ກັບຄືນມາຈາກຕາຍ ແລະ ໄດ້ສະເດັດຂຶ້ນສູ່ສະຫວັນອີກ. ໃນເລື່ອງນີ້ ຂ້າພະເຈົ້າຢາກໃຫ້ທ່ານທັງຫຼາຍຮູ້ຈັກຄັກແນ່ວ່າ ພະເຢຊູຍັງຈະສະເດັດມາອີກ. ໂອ້ ພະເຢຊູຈັກສະເດັດມາອີກບໍ? ແມ່ນແລ້ວ, ແລະ ຂ້າພະເຈົ້າຢາກໃຫ້ທ່ານທັງຫຼາຍຮູ້ຈັກຖ້ອຍຄຳຂອງພະເຢຊູ ທີ່ກ່າວວ່າ, ຈົ່ງລະວັງໃຫ້ດີ, ຢ່າໃຫ້ຜູ້ໃດຫຼໍ່ລວງທ່ານທັງຫຼາຍໃຫ້ຜິດ. ທ່ານທັງຫຼາຍຈະໄດ້ຍິນຂ່າວທຳເສິກ, ຢ່າວຸ່ນວາຍໄປ, ແລະ ຂ່າວປະເສີດແຫ່ງແຜ່ນດິນຂອງພະເຈົ້າ ຈັກເປັນທີ່ເທດສະໜາປ່າວປະກາດໄປທົ່ວແຜ່ນດິນໂລກ, ເພື່ອຈັກເປັນພິຍານແກ່ພວກຕ່າງປະເທດທັງປວງ, ແລະ ເມື່ອນັ້ນທີ່ສຸດຈັກມາເຖິງແລ້ວ. ພະເຢຊູຈັກສະເດັດມາອີກອີ່ຫຼີບໍ? ແມ່ນ, ພະອົງຈະມາແທ້. ວັນດຽວຕໍ່ໜ້າພະອົງເຈົ້າເປັນເໝືອນ 1000 ປີ ແລະ 1000 ປີເໝືອນວັນດຽວ. ແຕ່ວ່າພະອົງອົດທົນດົນນານກັບທ່ານທັງຫຼາຍ. ພະອົງບໍ່ຢາກໃຫ້ຄົນໜຶ່ງຄົນໃດຈິບຫາຍ, ແຕ່ວ່າຈັກໃຫ້ຄົນທັງປວງປະໃຈເກົ່າເອົາໃຈໃໝ່. ພະເຢຊູຈະມາເພື່ອເຮັດຫຍັງ? ພະອົງຈະມາເພື່ອຕັດສິນມະນຸດສະໂລກ. ພະອົງໃສ່ໂທດແກ່ສັດຕູທັງຫຼາຍຂອງພະອົງ ແລະ ຈະປະທານບຳເດັດແກ່ຄົນທັງຫຼາຍທີ່ບົວລະບັດພະອົງ. ໃນເວລານັ້ນ, ພະເຢຊູຈະເປັນພະເຈົ້າແຜ່ນດິນ ແລະ ຄຸ້ມຄອງໂລກນີ້. ພະເຢຊູຈັກສະເດັດມາເມື່ອໃດ? ບໍ່ມີໃຜທີ່ຮູ້ຈັກວ່າພະອົງຈະມາເມື່ອໃດ. ເວລາພະເຢຊູມາແລ້ວ, ໃນທັນໃດນັ້ນ, ພະອົງຈະເອົາຄົນທັງຫຼາຍທີ່ພ້ອມໃຈແລ້ວເພື່ອໄປຢູ່ນຳພະອົງໃນຟ້າສະຫວັນ. ຈົ່ງພ້ອມຢູ່ແລ້ວ, ເຫດວ່າໃນໂມງທີ່ທ່ານບໍ່ທັນຄິດນັ້ນ, ພະອົງຈະມາ. ເວລາພະອົງມາແລ້ວ, ຈະບໍ່ມີໂອກາດຕຽມຕົວໄວ້ໄດ້. ໂອ້ ຂ້າພະເຈົ້າຄວນຈະທຳຢ່າງໃດ? ເຈົ້າຕ້ອງເຮັດຢ່າງນີ້ ຄືວ່າ ໜຶ່ງ ຈົ່ງໜີຈາກຄວາມຊົ່ວຮ້າຍ ແລະ ຂໍພະເຢຊູຍົກບາບໂທດຂອງເຈົ້າ. ສອງ ເຈົ້າຄວນກະທຳແຕ່ການດີ ເໝືອນດັ່ງເຈົ້າຄິດວ່າພະອົງຈະມາໂດຍເລັວ. ມາແຕ່ໃສເນາະອ້າຍ? ມາແຕ່ໄປຕະຫຼາດນາ. ເຈົ້າຖືປຶ້ມອີ່ຫຍັງແດ່? ເປັນປຶ້ມຂ່າວປະເສີດຂອງພະເຢຊູຄຣິດ. ໂອ້ ປຶ້ມອັນນີ້ຄືເຫັນຫຼາຍຮູບເນາະ. ຮູບທີໜຶ່ງແມ່ນຫຍັງແດ່? ຮູບທີໜຶ່ງແມ່ນເລື່ອງພະເຈົ້າສ້າງໂລກ. ຮູບທາງກາງນີ້ປຽບເໝືອນແຜ່ນດິນພະເຈົ້າສ້າງ. ຍັງໄດ້ມີຄົນສອງຄົນນີ້ກໍປຽບເໝືອນວ່າພະເຈົ້າໄດ້ສ້າງ. ທາງເທິງນີ້ກໍຄືຕາເວັນ ແລະ ທາງລຸ່ມນີ້ກໍຄືເດືອນ ແລະ ອ້ອມນີ້ກໍຄືດາວພະເຈົ້າໄດ້ສ້າງ. ພະເຈົ້າໄດ້ແຕ່ງຄວາມສະຫວ່າງ ແລະ ໄດ້ແຕ່ງຄວາມມືດໃຫ້ເຮົາ. ຮູບທີສອງນີ້ແມ່ນຫຍັງ ຄືຮູບຄົນ? ແມ່ນແລ້ວ ນີ້ຮູບຄົນສອງຄົນນີ້ກໍຄືພະເຈົ້າໄດ້ສ້າງແຕ່ບິດ. ຜູ້ຊາຍນີ້ຄືວ່າອາດາມ, ຜູ້ຍິງນີ້ຄືນາງເອວາ. ເຂົາກໍໄດ້ຢູ່ໃນສວນຂອງພະເຈົ້າ. ອາຫານຂອງກິນຂອງເຂົາກໍບໍ່ໄດ້ອຶດບໍ່ໄດ້ຢາກເລີຍ. ມີແຕ່ຕົ້ນໄມ້ຕົ້ນດຽວພະເຈົ້າຫ້າມບໍ່ໃຫ້ກິນ, ແຕ່ວ່າພະຍາມານໄດ້ມາຫຼອກລວງໃຫ້ເຂົາກິນ, ເຂົາຈຶ່ງໄດ້ກິນ. ກິນເຂົ້າໄປແລ້ວກໍເລີຍມີໃຈມືດໃຈດຳ, ເຂົາກໍເລີຍລະອາຍພະເຈົ້າ, ເພາະວ່າເຂົາໄດ້ເປັນຄົນບາບແລ້ວ. ຮູບທີສອງຂ້ອຍເຂົ້າໃຈແລ້ວ, ຮູບທີສາມເດ? ເມື່ອອາດາມກັບເອວາໄດ້ຜິດພະເຈົ້າ, ພະເຈົ້າໄດ້ໄລ່ເຂົາໜີຈາກສວນ. ທາງເທິງນີ້ກໍໄດ້ເປັນຮູບຄົນເຮັດສວນ. ຝ່າຍຜູ້ຍິງກໍເມື່ອອອກລູກກໍເຈັບປວດຫຼາຍ. ອັນນີ້ກໍເພາະເພິ່ນໄດ້ຟັງຄວາມຜີ ແລະ ບໍ່ຟັງຄວາມພະເຈົ້າ. ເຫິງມາເຂົາກໍໄດ້ລູກຊາຍສອງຄົນ. ຜູ້ເປັນອ້າຍກໍເລີຍໄດ້ຂ້ານ້ອງ. ບາບຂອງພໍ່ແມ່ກໍເລີຍໄດ້ຕິດຕາມຮອດລູກເຂົາ. ເຂົ້າໃຈແລ້ວ ຮູບທີສາມ. ຮູບທີສີ່ເດ ຄືເຮືອໃຫຍ່? ແມ່ນແລ້ວ ກໍເປັນເຮືອໃຫຍ່ອີ່ຫຼີ. ເຫິງມາຄົນກໍຫຼາຍໃນແຜ່ນດິນ, ບາບກໍຫຼາຍຄືກັນ, ຈົນຄົນໄດ້ເຮັດຜິດເຮັດບາບຢູ່ເລື້ອຍ, ຈົນພະເຈົ້າໃຫ້ເຂົາຈິບຫາຍໝົດ. ພະເຈົ້າບອກໃຫ້ໂນເອເຮັດເຮືອໃຫຍ່, ຜູ້ທີ່ຟັງຄວາມພະເຈົ້າໃຫ້ເຂົ້າໄປໃນເຮືອ, ຜູ້ທີ່ບໍ່ຟັງກໍຈະຕາຍໃນນ້ຳ. ໂນເອກັບຄອບຄົວລາວກໍໄດ້ເຂົ້າໄປໃນເຮືອ, ນອກຈາກນັ້ນກໍຕາຍໝົດ. ໜ້າທີຫ້າຄືຮູບຫຼາຍຄົນ. ແມ່ນແລ້ວ, ຮູບບາບຕ່າງໆທີ່ຄົນໄດ້ເຮັດມາແລ້ວ. ທຳອິດກໍຄືມີຄົນນົບຮູບນົບຜີ, ຕໍ່ຈາກຫັ້ນກໍມີຄົນລັກໝູ, ທີສາມກໍມີຄົນຂ້າຄົນ. ທາງລຸ່ມກໍຮູບຄົນຫຼິ້ນຊູ້ຈາກຜົວເມຍເຂົາ. ພະເຈົ້າບໍ່ໃຫ້ເຮັດຜິດເຮັດບາບ. ເພິ່ນວ່າໃຫ້ນັບຖືພໍ່ແມ່ ແລະ ກໍໃຫ້ນັບຖືພະເຈົ້າ. ຮູບທີຫົກນີ້ເດ? ຮູບທີຫົກນີ້ກໍເຫັນຄົນແບກຂອງໜັກ. ຂອງໜັກນີ້ກໍປຽບຄືບາບ. ຄົນເຮົານີ້ຕັ້ງແຕ່ເຮັດຜິດເຮັດບາບຢູ່ເລື້ອຍ. ເບື້ອງຂວານີ້ກໍມີຮູບຄົນຜິດຖຽງກັນ. ທຳອິດເຮົາກໍເຮັດບາບນ້ອຍ, ຫຼາຍປີມາບາບເຮົາກໍຫຼາຍຂຶ້ນ. ເຂົ້າໃຈແລ້ວ. ບາດນີ້ຮູບທີເຈັດເດ ຄືຄົນເອົາມີດ. ແມ່ນແລ້ວ, ຄົນເຮົາແຕ່ກ່ອນກໍໄດ້ຂ້າໄກ່ຂ້າໝູ ເອົາໄປຈ້ຳຜີ, ເຮັດຜິດກໍຕ້ອງໄດ້ແປງຜີ. ໃນຮູບນີ້ຄົນບູຮານໄດ້ເອົາຕົວສັດມາຖວາຍເປັນຂອງບູຊາ ແລະ ພະເຈົ້າໄດ້ບອກໃຫ້ເຮັດຈັ່ງຊັ້ນ. ເລືອດຂອງສັດນ້ອຍນັ້ນກໍໄດ້ໄຫຼອອກ, ພໍແຕ່ປົກບາບ, ຫາກເລືອດສັດນັ້ນລ້າງບາບບໍ່ໄດ້. ຮູບທີແປດເດ? ຮູບໜ້າແປດນີ້ກໍມີສອງຮູບ, ທາງເບື້ອງຊ້າຍກໍເປັນຮູບຄົນຢູ່ໃນແຜ່ນດິນ, ທາງລຸ່ມກໍເປັນໄຟໝໍ້ນະລົກ, ທາງເບື້ອງຂວາກໍປຽບເໝືອນແຜ່ນດິນຂອງພະເຈົ້າ. ດຽວນີ້ເຮົາບໍ່ຕ້ອງຂ້າສັດດອກ, ພໍແຕ່ປະໃຈເກົ່າເອົາໃຈໃໝ່ ແລະ ກໍໃຫ້ຮັບເຊື່ອໃນພະເຢຊູ. ເຮັດຈັ່ງຊັ້ນເຮົາຈັ່ງໄດ້ຫວິດຈາກມໍລະດົກ ແລະ ໄດ້ຂຶ້ນສະຫວັນນຳພະເຈົ້າໄດ້. ໝົດໜ້າທີໜຶ່ງຂອງຈານນີ້. ບັດນີ້ໃຫ້ຟັງຂ້າງທີສອງເດີ. ໜ້າທີເກົ້າ ຄືຮູບສອງຄົນ. ແມ່ນແລ້ວ. ຜູ້ຢືນຂ້າງເບື້ອງຊ້າຍກໍເປັນຮູບນາງມາລີ, ຜູ້ຢືນຢູ່ເບື້ອງຂວາກໍເປັນຮູບເທວະດາ. ເທວະດາກໍມາຈາກພະເຈົ້າ. ເພິ່ນມາບອກນາງມາລີວ່າຊິໄດ້ລູກຊາຍຜູ້ໜຶ່ງ ແລະ ໃຫ້ໃຊ້ຊື່ລູກຜູ້ນັ້ນວ່າພະເຢຊູ, ເພາະວ່າພະເຢຊູເປັນຜູ້ຊ່ອຍຄົນໃຫ້ພົ້ນ. ຮູບໜ້າທີ 10 ຮູບຄົນແດ່ ແລະ ຄືຮູບສັດແດ່. ແມ່ນແລ້ວ, ຄືຮູບນາງມາລີກັບພະເຢຊູ ເມື່ອພະເຢຊູຍັງເປັນເດັກນ້ອຍ. ຜູ້ຢືນຢູ່ເບື້ອງຊ້າຍກໍຄືໂຢເຊັບ, ເພິ່ນເປັນພໍ່ລ້ຽງຂອງພະເຢຊູ. ທີ່ຈິງພະເຈົ້າເປັນພໍ່ຂອງພະເຢຊູແທ້. ພະເຢຊູເກີດໃນຖານະທີ່ຕ່ຳຕ້ອຍ ຄືເກີດໃນຄອກສັດ. ເພິ່ນກໍຮູ້ສຶກອິດເມື່ອຍ ແລະ ກໍເຈັບປວດຄືກັນກັບຄົນເຮົາ, ແຕ່ວ່າເພິ່ນບໍ່ໄດ້ເຮັດຜິດເຮັດບາບຈັກເທື່ອ. ໜ້າ 11 ຄືມີສາມຮູບ. ແມ່ນແລ້ວ, ມີສາມຮູບປຽບຄືຊີວິດຂອງພະເຢຊູ. ຮູບທີໜຶ່ງກໍພະເຢຊູຍ່າງເທິງນ້ຳ, ຮູບທີສອງພະເຢຊູໄດ້ເອົາຄົນຕາຍຄືນມາ, ຮູບທີສາມພະເຢຊູໄດ້ໂຜດໃຫ້ຄົນຕາບອດເຫັນຮຸ່ງໄດ້. ປາໂທ້ ລິດເດດຫຼາຍແທ້ເນາະ. ໜ້າ 12 ຄືຮູບສາມຄົນ. ແມ່ນແລ້ວ, ຮູບທາງກາງກໍຄືຮູບພະເຢຊູ. ຄົນຫຼາຍຄົນກໍໄດ້ຮັກແພງພະເຢຊູ, ເຂົາກໍໄດ້ຟັງຄຳສັ່ງສອນ ແລະ ກໍໄດ້ຕິດຕາມຮຽນນຳເພິ່ນ. ແຕ່ວ່າຍັງມີຜູ້ລາງຄົນຄຽດຊັງພະເຢຊູຫຼາຍ, ເຂົາອິດສາພະເຢຊູ. ໃນຮູບນີ້ກໍໄດ້ເຫັນເຂົາມັດມືຂອງເພິ່ນ. ເປັນໃດເຂົາຈັ່ງມັດມືພະເຢຊູ? ເພາະວ່າເຂົາຢາກເອົາໄປຂ້າ. ເປັນໃດໜ້າຮູບ 13 ເດ? ນີ້ແຫຼະວິທີເຂົາຂ້າພະເຢຊູ. ໃນສະໄໝນັ້ນເຂົາກໍໄດ້ເອົາຄົນໂທດມາຕອກໄວ້ກັບຫຼັກ. ນີ້ແຫຼະວິທີປະຫານຊີວິດແຕ່ກ່ອນ. ຜູ້ທາງກາງກໍແມ່ນພະເຢຊູ. ກໍຍັງມີສອງຄົນ ຄືເບື້ອງຊ້າຍຜູ້ໜຶ່ງ ເບື້ອງຂວາຜູ້ໜຶ່ງ ຄືນັກໂທດ. ເຂົາເປັນຄົນປຸ້ນ. ແຕ່ວ່າພະເຢຊູບໍ່ມີຜິດຫຍັງດອກ. ເພິ່ນຕາຍຕ່າງຄົນເຮົາ. ເມື່ອພະເຢຊູຕາຍແລ້ວ ເຂົາກໍໄດ້ເອົາເພິ່ນລົງຈາກໄມ້ກາງແຂນ. ຮູບທີ 14 ເດລະ ອະທິບາຍໃຫ້ຂ້ອຍຟັງ. ຢູ່ເບື້ອງຊ້າຍກໍເຫັນຮູບຖ້ຳບໍ່? ເອີ ເຫັນຢູ່. ເມື່ອພະເຢຊູຕາຍແລ້ວ ເຂົາໄດ້ເອົາເພິ່ນໄວ້ໃນຖ້ຳ ແລະ ກໍເອົາຫີນໄດ້ອັດປາກຖ້ຳໄວ້ ແລະ ເຈົ້ານາຍໄດ້ປະທັບຕາໄວ້. ເຂົາຍັງໄດ້ເອົາທະຫານມາຍາມ. ໂທ້ ເຮັດແຂງແຮງແທ້ເນາະ. ແມ່ນແລ້ວ, ພະເຢຊູຍັງໄດ້ບອກວ່າເພິ່ນຍັງຊິຄືນມາຈາກຕາຍ, ກໍເລີຍສຳເລັດຕາມເພິ່ນບອກໄວ້. ຕາຍວັນສຸກ, ວັນທິດເພິ່ນກໍໄດ້ຄືນມາອີ່ຫຼີ. ພະເຢຊູໄດ້ໄຊຊະນະຕໍ່ຄວາມຕາຍ. ມີຫຍັງແດ່ໃນຮູບໜ້າທີ 15 ຄືມີຮູບຄົນຜູ້ດຽວ? ເມື່ອພະເຢຊູໄດ້ຄືນມາ ກໍຫຼາຍຄົນໄດ້ເຫັນເພິ່ນ. ຄືນມາບໍ່ແມ່ນເພິ່ນເປັນຜີໃດ, ຄືນມາທັງໂຕອີ່ຫຼີ. ຫຼາຍຄົນໄດ້ເຫັນເພິ່ນຮອດ 500 ຄົນ. ພະເຢຊູໄດ້ຕາຍຮັບບາບໂທດຕ່າງເຮົາແລ້ວ ແລະ ບັດນີ້ເພິ່ນກໍໄດ້ຄືນມາຈາກຕາຍອີກ. ໃນຮູບນີ້ເຈົ້າໄດ້ເຫັນເພິ່ນເຫາະຂຶ້ນສະຫວັນທັງເປັນ. ເພິ່ນໄປຈັດແຈງບ່ອນໃນຟ້າສະຫວັນສຳລັບຄົນທີ່ເຊື່ອ. ຮູບທີ 16 ນີ້ຄືຄົນໄຕ່ຂົວບໍ່? ເບື້ອງຊ້າຍກໍປຽບເໝືອນແຜ່ນດິນໂລກຂອງເຮົາ, ເບື້ອງຂວາປຽບເໝືອນຟ້າສະຫວັນຂອງພະເຈົ້າ. ທາງລຸ່ມເຈົ້າໄດ້ເຫັນໄຟໝໍ້ນະລົກ, ຂົວນີ້ເປັນໄມ້ກາງແຂນ, ຜູ້ທີ່ເຊື່ອພະເຢຊູຈຶ່ງໄດ້ໄຕ່ຂົວເຖິງສະຫວັນໄດ້. ໂອ້ ບາດນີ້ຂ້ອຍກໍຢາກໄປສະຫວັນທັງມວນ, ເຮັດແນວໃດແດ່ຈັ່ງຊິໄປໄດ້? ໃຫ້ເຈົ້າປະໃຈເກົ່າເອົາໃຈໃໝ່ຊະ, ໃຫ້ເຊື່ອພະເຢຊູຜູ້ທີ່ໄດ້ຕາຍຕ່າງເຈົ້າ. ພະເຢຊູເປັນເຈົ້າຂອງສະຫວັນ, ຜູ້ທີ່ເຊື່ອພະເຢຊູຈຶ່ງໄດ້ຂຶ້ນສະຫວັນໄດ້. ຂອບໃຈ, ຂ້ອຍເຂົ້າໃຈແລ້ວ. ມີຄວາມຍິນດີ ພະອົງເຈົ້າໄດ້ພໍຮັກສາເຮົາ ໃນການຍາກໃນການໜັກ ພະເຢຊູຮັກສາ ຈົນໄດ້ພົ້ນຈາກການທົດລອງຂອງພະຍາມານ. ພະເຢຊູຊ່ອຍເຮົາໃຫ້ຕັ້ງຢູ່ໃນຄວາມເຊື່ອ. ຈົ່ງລຳສັກເສີນພະເຢຊູຜູ້ຊ່ອຍຂອງເຮົາ, ແມ່ນພະເຢຊູຜູ້ໄດ້ໄຊຊະນະຄວາມຕາຍ. ຈົ່ງລຳລາຊາມີແຮງພະເຢຊູເຈົ້າຂອງເຮົາ ແລະ ຫາກມະນຸດສະໂລກທຸກຊາດທຸກພາສາ ບໍ່ວ່າຊາດໃດທີ່ໄດ້ຂັດຕາມຂໍ້ຄຳສັ່ງ ຈົນເຖິງໄດ້ເຫັນພະອົງເຈົ້າຜູ້ຊ່ອຍຄົນບາບ. ຈົ່ງລຳສັກເສີນພະເຢຊູຜູ້ຊ່ອຍຂອງເຮົາ, ແມ່ນພະເຢຊູຜູ້ໄດ້ໄຊຊະນະຄວາມຕາຍ. ຂ້ານ້ອຍຜູ້ເປັນຄົນບາບໜາອາທຳຍິ່ງນັກໜາ, ພະເຈົ້າໄດ້ຊຳລະລ້າງບາບໂທດຂ້າເໝິດສິ້ນ. ດຽວນີ້ເປັນລູກຂອງພະເຈົ້າອົງມີລິດທິເດດ ໄດ້ຊ່ອຍຂ້ານ້ອຍໃນການທຸກສິ່ງໃນການຍາກ. ຂໍເຊີນປົກປ້ອງຮັກສາລ້ຽງຈິດໃຈຂ້ານ້ອຍ, ຂໍໃຫ້ຕັ້ງຢູ່ໃນຄວາມເຊື່ອຈົນເຖິງສຳເລັດ ໃນພະອົງເຈົ້າ ຈົນເຖິງພະອົງໄດ້ສະເດັດມາ ເອົາພວກຊຸມນຸມຂອງພະອົງເຈົ້າໄປເມືອງຟ້າ ຢູ່ນຳພະເຈົ້າໃນຟ້າສະຫວັນສືບໄປເປັນນິດ ອີ່ມດ້ວຍລາຊາມີຂອງພະເຈົ້າທຸກວັນເປັນນິດ. ແລະ ພະເຢຊູໄດ້ກ່າວແກ່ເຂົາທັງປວງວ່າ: ຖ້າຜູ້ໜຶ່ງຜູ້ໃດຢາກຕາມເຮົາໄປ, ໃຫ້ຜູ້ນັ້ນຕັດອົກຕັດໃຈແຫ່ງຕົນ ແລະ ເອົາໄມ້ກາງແຂນແຫ່ງຕົນແບກໄປທຸກວັນທຸກວັນ ແລະ ຕາມເຮົາໄປເຖີນ. ເພາະວ່າຄົນທຸກຄົນທີ່ຈັກຢາກຊ່ອຍຊີວິດຈິດໃຈແຫ່ງຕົນໃຫ້ພົ້ນ, ຜູ້ນັ້ນຈັກເສຍຊີວິດຈິດໃຈ, ແລະ ຄົນທຸກຄົນທີ່ເສຍຊີວິດຈິດໃຈແຫ່ງຕົນເພາະເຫັນແກ່ເຮົາ, ຜູ້ນັ້ນຈັກຊ່ອຍຊີວິດຈິດໃຈແຫ່ງຕົນໃຫ້ພົ້ນ. ເຫດວ່າຖ້າຜູ້ໜຶ່ງຜູ້ໃດຈັກໄດ້ແຜ່ນດິນໂລກໝົດສ້ຽງມາເປັນຂອງຕົນ ແລະ ໃຫ້ຕົວເອງຈິບຫາຍໄປ ແລະ ເສຍໄປ, ຜູ້ນັ້ນຈັກມີປະໂຫຍດອັນໃດ? ເຫດວ່າຄົນທຸກຄົນທີ່ລັກອາຍເຮົາ ແລະ ພະຄຳທັງຫຼາຍຂອງເຮົາ, ບຸດມະນຸດຈັກລັກອາຍຜູ້ນັ້ນ, ເພາະວ່າພະອົງຈັກສະເດັດມາໃນລັດສະໝີແຫ່ງຕົນ ແລະ ໃນລັດສະໝີແຫ່ງພະບິດາ ແລະ ຝູງທູດສະຫວັນບໍລິສຸດ. ໂອ້ ພໍ່ເຖົ້າເອີຍ, ເລື່ອງໄປສະຫວັນນີ້ເປັນແນວໃດ? ຂໍເວົ້າໃຫ້ຟັງແດ່. ສະບາຍບໍ່ພີ່ນ້ອງເອີຍ? ເມື່ອຕາຍລາໂລກໄປແລ້ວ ຄົນເຮົາຊິໄປໃສ? ຊິໄປສະຫວັນບໍ່ ຫຼື ຊິໄປນະລົກ? ຄືຊິບໍ່ມີໃຜຢາກຕົກນະລົກຈັກຄົນ. ເຮົາຢາກໄປສະຫວັນເນາະ. ດຽວນີ້ຊິອະທິບາຍໃຫ້ເຈົ້າຮູ້ຈັກທາງໄປສະຫວັນ. ນະລົກເປັນບ່ອນຊົ່ວຮ້າຍແທ້ໆ. ຄົນໃດຊິບໍ່ຟັງຄວາມພະເຈົ້າ ຊິໄປຕົກນະລົກໝົດທຸກຄົນ. ຄົນໃດຊິຟັງຄວາມພະເຈົ້າຕ້ອງໄດ້ໄປສະຫວັນ. ຕົກນະລົກແລ້ວຈະອອກບໍ່ໄດ້ຈັກເທື່ອ. ທົນທຸກທໍລະມານຢູ່ສືບໆໄປເປັນນິດ. ຢາກກິນນ້ຳກໍບໍ່ໄດ້ກິນ, ຢາກນອນກໍບໍ່ໄດ້ນອນ, ມີແຕ່ຄວາມທຸກ, ມີແຕ່ຄວາມຮ້ອງໄຫ້. ພີ່ນ້ອງຢາກໄປທາງໃດ? ໄປສະຫວັນ ຫຼື ໄປນະລົກ? ຄັນຢາກໄປສະຫວັນຕ້ອງໃຫ້ໄປຖືກທາງ, ຕ້ອງໄປນຳທາງພະເຢຊູ ພີ່ນ້ອງເອີຍ. ເຈົ້າດື້ບໍ່ຟັງຄວາມພະເຈົ້າຕ້ອງຕົກນະລົກ. ນະລົກເປັນບ່ອນຖືກໂທດ, ຜີພະຍາມານຢູ່ຫັ້ນທັງໝົດ. ເຈົ້າຢາກຕົກນະລົກນຳຜີ ໃຫ້ເຈົ້າເຮັດບາບຊະ. ຄັນຢາກໄປສະຫວັນໃຫ້ເຈົ້າປະບາບຊະ. ຕົກນະລົກຖືກໄຟໄໝ້ເຈົ້າເສຍ. ໄໝ້ຢູ່ຫັ້ນ ໄໝ້ບໍ່ສຸດບໍ່ສ້ຽງຈັກເທື່ອ. ຄວາມຕາຍກໍບໍ່ສຸດຈັກເທື່ອ. ອອກຈາກນະລົກບໍ່ໄດ້ຈັກເທື່ອ. ຖ້າເຈົ້ານັບຖືຜີ ເຈົ້າຕາຍໄປແລ້ວຕ້ອງຕົກນະລົກຢູ່ນຳຜີ. ພີ່ນ້ອງເອີຍ, ພະເຈົ້າບໍ່ຢາກລົງໂທດໃສ່ໝູ່ເຈົ້າດອກ. ພະອົງໄດ້ຈັດແຈງທາງໃຫ້ເຈົ້າຂຶ້ນສະຫວັນຊັ້ນຟ້າ. ຢູ່ສະຫວັນພະເຈົ້າບໍ່ມີການເຈັບໄຂ້ປ່ວຍໂຊ ພີ່ນ້ອງເອີຍ. ສະຫວັນເປັນບໍລິສຸດບ່ອນສະອາດຫຼາຍ. ຢູ່ສະຫວັນມີແຕ່ເຖິງສຸກ, ມີແຕ່ຄວາມສະບາຍເລື້ອຍໆ. ແຕ່ວ່າໃຫ້ເຈົ້າເຂົ້າໃຈ, ຄົນບາບຢາກໄປສະຫວັນກໍບໍ່ໄດ້. ໃນໂລກນີ້ມີຫຼາຍຊາດຫຼາຍພາສາ, ຕ່າງແຕ່ສີຄົນ, ຜູ້ໜຶ່ງຂາວ ຜູ້ໜຶ່ງດຳ. ຄົນເຮົາເບິ່ງແຕ່ສີຄົນ, ຜູ້ນັ້ນດຳ ຜູ້ນີ້ຂາວ, ແຕ່ພະເຈົ້າກໍເບິ່ງໃຈຂອງເຮົາ. ພະອົງຊົງເຫັນຄວາມຜິດຄວາມບາບໃນໃຈຂອງເຮົາ. ຕົວະຄົນກໍໄດ້, ຕົວະພະເຈົ້າບໍ່ໄດ້. ພະເຈົ້າຊົງເຫັນໃນໃຈຂອງເຮົາ, ພະເຈົ້າຮູ້ຈັກໃນໃຈຂອງເຮົາ. ທຸກມື້ນີ້ພະເຈົ້າຢາກຊ່ອຍໄຖ່ເຮົາ. ດຽວນີ້ໃຫ້ເຮົາຟັງພະທຳຄຳພີຂອງພະເຈົ້າ, ໃຫ້ເອົາໃຈໃສ່, ໃຫ້ປະຜິດບາບຂອງເຮົາ, ໃຫ້ຖິ້ມຜີພະຍາມານນັ້ນ, ໃຫ້ຕັ້ງຕໍ່ພະເຈົ້າອົງດຽວທ່ຽງແທ້. ຜີນີ້ມັນມີແຕ່ຄວາມບຽດບຽນໃສ່ເຮົາ, ມັນຫຼອກລໍ້ຕົວະເຮົາເລີຍ. ຢ່າສູ່ຟັງຄວາມຜີມັນຕົວະໃຈເຈົ້າ ພີ່ນ້ອງເອີຍ. ຂໍໃຫ້ເຈົ້າຮັບເອົາພະເຢຊູເສຍ, ພະເຢຊູຊິຊ່ອຍເຈົ້າ. ໃຫ້ອ້ອນວອນຮ້ອງຫາເພິ່ນ, ໃຫ້ເຈົ້າຍອມໃນການຜິດບາບຂອງເຈົ້າຕໍ່ໜ້າພະເຢຊູ, ໃຫ້ເຈົ້າຂໍພະເຢຊູຊ່ອຍເຈົ້າ, ໃຫ້ເຈົ້າຕັ້ງຕໍ່ພະອົງ, ໃຫ້ເຈົ້າເອົາໃຈໃສ່ພະເຈົ້າ, ໃຫ້ຟັງຄວາມພະເຈົ້າ. ພະເຈົ້າຮັກເຈົ້າ, ໃຫ້ເຈົ້າຟັງຄວາມພະເຈົ້າ, ພະເຈົ້າຮັກໝູ່ເຮົາ. ໃຫ້ປະໃຈເກົ່າເອົາໃຈໃໝ່ ພີ່ນ້ອງເອີຍ. ພະເຢຊູບໍ່ປະເຮົາ, ເພິ່ນຊິພາເຮົາໄປເຖິງສະຫວັນ. ພໍ່ເຖົ້າເອີຍ, ຄວາມສັ່ງສອນນີ້ດີຫຼາຍ. ຄັນຍອມຜິດບາບຕໍ່ພະເຈົ້າ, ຂ້ານ້ອຍເວົ້າຈັ່ງໃດ? ໂອ້ ຫຼານເອີຍ, ໃຫ້ເຈົ້າເວົ້າຈັ່ງຊີ້: ສາທຸພະເຈົ້າ, ພະເຢໂຮວາເຈົ້າ, ຂ້າແດ່ພະເຢຊູຜູ້ເປັນພະບຸດຂອງພະເຈົ້າ. ເພາະວ່າຂ້ານ້ອຍຍອມຕໍ່ໜ້າພະເຈົ້າ, ຍອມເປັນຄົນຜິດ, ເປັນຄົນບາບ, ເປັນຄົນເສຍແລ້ວ. ທຸກວັນນີ້ເປັນຄົນມືດຄົນມົວ. ຂໍໃຫ້ພະເຈົ້າຍົກຜິດ, ຍົກບາບ, ຍົກໂທດອອກຂ້ານ້ອຍ. ຢ່າຖືຂ້ານ້ອຍເປັນກຳ, ຢ່ານຳຂ້ານ້ອຍເປັນໂທດ, ໂຜດເອົາຂ້ານ້ອຍເປັນຄົນບໍລິສຸດ ສຸດຈິດສຸດໃຈ. ຢ່າໃຫ້ຖືກການອັນຕະລາຍສິ່ງໃດສິ່ງໜຶ່ງ. ເທົ່ານັ້ນຂ້ານ້ອຍຂໍສັບພະທຸກສິ່ງໃນນາມຊື່ພະເຢຊູເຈົ້າ. ອາເມນ. ມີຄວາມຍິນດີຍ້ອນພະອົງຮັກ ຖວາຍຕົນເອງແທນບາບຂອງເຮົາ ເລືອດນັ້ນບໍລິສຸດໄດ້ລ້າງບາບໝົດສິ້ນ. ເຈົ້າຈົ່ງຍິນດີທ່ຽວຕາມຄຳສັ່ງ ເບິ່ງໄມ້ກາງແຂນເພື່ອໃຫ້ມີແຮງ ຈົ່ງອ່ານພະຄຳ ຈົ່ງຂັບຕາມ ແລະ ຢ່າລືມ ແຈ ແຈ້ງພະວິນຍານທີ່ຢູ່ໃນໃຈ ຢ່າໃຫ້ໝອດເສຍ ຍ້ອນຢາກເຮັດບາບ. ຈົ່ງເບິ່ງພະອົງ, ຈົ່ງລະວັງ ແລະ ອ້ອນວອນ ໃຫ້ເບິ່ງຄວາມຮັກຂອງພະເຢຊູ ຈົນໄດ້ຖວາຍອົງເອງແທນເຮົາ. ເຈົ້າຢ່າສູ່ລືມ, ຈົ່ງຕອບຄຸນຄວາມດີ. ອ້າຍນ້ອງເອີຍ, ພວກຜີພວກມານລໍ້ລວງເຮົາເລື້ອຍ, ເພາະມານນີ້ມັນບໍ່ຢາກໃຫ້ຮູ້ຈັກພະເຈົ້າ. ມານນີ້ມັນຕ້ອງການວ່າໃຫ້ເຮົາເປັນຂ້ອຍເປັນຂ້າຂອງມັນ, ຢາກໃຫ້ເຮົາບົວລະບັດມັນຢູ່ບໍ່ຂາດ, ເພາະວ່າມານເປັນສັດຕູຕໍ່ສູ້ພະເຈົ້າ. ຜີນີ້ຍົວະເຮົາໃຫ້ກະທຳຊົ່ວຫຼາຍຢ່າງ. ຖ້າວ່າເຮົາຟັງຄວາມມານ, ມານເປັນເຈົ້ານາຍຂອງເຮົາ. ຖ້າເມື່ອເຮົາຕາຍລາໂລກໄປແລ້ວ, ເຮົາກໍໄດ້ໄປນຳຜີມານອັນນີ້ ຢູ່ທີ່ໄຟໝໍ້ນະລົກ. ຄືວ່າຜີນີ້ເປັນເຫດຂອງບາບຫຼາຍຢ່າງ. ຜີຍົວະ ແລະ ຊັກຈູງເຮົາໃຫ້ກິນເຫຼົ້າເມົາສຸລາ, ຂ້າຟັນຕີກັນເລື້ອຍ. ຜີນີ້ຍົວະໃຫ້ຫຼິ້ນຊູ້ ຊູ້ເມຍເຂົາ. ຜີນີ້ຢາກກິນໄກ່ກິນໝູ, ຕ້ອງເສຍເງິນຈ້າງມົດຈ້າງໝໍ ມາເປົ່າມາເຍົາ. ຍ້ອນຜີອັນນີ້ເປັນຄົນທຸກຈົນຫຼາຍ. ເຮົາຢາກເຊີນພີ່ນ້ອງໄທລາວເຮົາ ໃຫ້ເຊື່ອໃນພະເຢຊູເສຍ, ໃຫ້ເຊື່ອສຸດຈິດສຸດໃຈ, ຕັ້ງຕໍ່ພະເຈົ້າອີ່ຫຼີ. ມື້ນັ້ນຈະໄດ້ພົ້ນຈາກຜີ, ຜີຂົ່ມເຫງເຮົາຄູ່ມື້ນີ້. ເດີນໄປຕາມພະເຢຊູ ເຕັມໄປດ້ວຍພະວິນຍານບໍລິສຸດ, ເດີນໄປດ້ວຍນ້ຳໃຈຂອງພະອົງ, ບໍ່ຢ້ານກົວສິ່ງໃດໃນໃຈ. ພະຍາມານຢາກທົດລອງໃຫ້ເຮົາຈິບຫາຍ, ເອົາພະອົງເຈົ້າເປັນຫົວໜ້າ ພາພວກຄົນໜຸ່ມເຮົາໄປ ໃນການຮຽນພະຄຳພີທຸກວັນ. ໃຫ້ຈະເລີນ, ໃຫ້ຈະເລີນ, ໃຫ້ຈະເລີນເພື່ອກ້າວໜ້າ. ຫຼາຍຄົນເດີນໄປທາງນີ້, ທາງນີ້ກວ້າງສະດວກຫຼາຍ, ຜູ້ໃດຢາກໄປທາງນີ້ໄປກໍໄດ້, ມ່ວນແທ້ໆເດ້ທາງນີ້, ມີເຫຼົ້າ ມີຜູ້ສາວບໍ່ອຶດແລ້ວທາງນີ້. ມ່ວນອີ່ຫຼີ, ຜູ້ລາງຄົນໄດ້ເລືອກໄປທາງຄັບແຄບພຸ້ນ, ມັນບໍ່ຈົບປານໃດທາງນັ້ນ. ຢູ່ສີ່ແຍກພຸ້ນມີຫຼັກປ້າຍບອກທາງ, ໝາຍວ່າທາງຄັບແຄບ, ທາງຄັບແຄບພາໄປເຖິງຊີວິດ. ປະ ຂ້ອຍຊິໄປທາງກວ້າງພີ້. ແມ່ນຫຍັງອັນນັ້ນ? ແມ່ນຫຼັກປ້າຍບອກທາງອີກ. ມີປ້າຍບອກວ່າ ມີທາງເສັ້ນໜຶ່ງຄົນເຫັນວ່າເປັນທາງດີ, ຄັນແມ່ນຄົນຜູ້ໜຶ່ງໄປທາງນັ້ນ ລາວຊິຈິບຫາຍ. ຢູ່ຫັ້ນກໍມີປ້າຍບອກທາງອີກ, ບອກວ່າທາງກວ້າງໄປເຖິງຄວາມຈິບຫາຍ. ສ່ວນວ່າຄົນທັງຫຼາຍບໍ່ຢາກເບິ່ງຫຼັກປ້າຍທັງສອງນັ້ນດອກ. ປະ ບໍ່ເຊື່ອດອກຫຼັກປ້າຍນີ້, ຂ້ອຍຊິໄປທາງກວ້າງ. ບາດນີ້ທາງກວ້າງນີ້ມັນລົງພູ, ທາງນີ້ມັນຍາກກວ່າເກົ່າຈັກໜ່ອຍ. ອໍ ຢູ່ຫັ້ນກໍມີປ້າຍອີກ, ອ່ານວ່າຈັ່ງຊີ້ ເມື່ອເຮັດບາບແລ້ວ ບາບນັ້ນຊິເກີດຄວາມຕາຍ. ຂ້ອຍບໍ່ມັກເລື່ອງຄວາມຕາຍ. ຄັນເຂົາບໍ່ເວົ້າເລື່ອງຄວາມຕາຍກໍດີແລ້ວ. ຂອງທີ່ຂ້ອຍແບກນີ້ມັນໜັກຫຼາຍ. ອໍ ຢູ່ພຸ້ນກໍມີຫຼັກປ້າຍອີກ, ມັນບອກວ່າໃຫ້ຄົນຮ້າຍປະຖິ້ມຮີດຄອງຂອງຕົນ, ໃຫ້ຫຼົບໄປຫາພະເຢໂຮວາພະເຈົ້າ, ແລ້ວພະເຈົ້າຊິອີດູຕົນ. ຂ້ອຍຫຼົບຄືນໄດ້ຢູ່ຂ້ອຍ, ແຕ່ວ່າໝູ່ຂ້ອຍມັນຢູ່ທາງໜ້າພຸ້ນ. ຂ້ອຍກໍຊິໄປທາງນັ້ນຄືກັນ. ປາໂທ້ ລົມພາຍຸນີ້ແຮງອີ່ຫຼີ, ມືດໄປຈົນບໍ່ເຫັນທາງ, ຟ້າແລບເປັນຕາຢ້ານອີ່ຫຼີ. ຄືພະເຈົ້າຢາກຮ້າຍໃສ່ຂ້ອຍ. ແມ່ນອີ່ສັງນີ້ ຂ້ອຍພວມກຳລັງລົ້ມລົງ. ທາງນີ້ມື່ນແທ້ໆ ຂ້ອຍຢືນກໍບໍ່ໄດ້. ຂ້ອຍພວມລົ້ມລົງໃນຂຸມ. ມັນມືດ ເຫັນແຕ່ຄວັນໄຟ. ໂອ້ ຮ້ອນແທ້ໆ. ຂ້ອຍຢາກກັບຄືນ ຫາກກັບຄືນບໍ່ໄດ້. ຫຼົບຄືນບໍ່ທັນ. ຫຼົບຄືນບໍ່ທັນ. ຝ່າຍຄົນບໍ່ເຊື່ອຈັກໄດ້ໂຍນລົງໃນບຶງໄຟ. ໂອ້ ຂ້ອຍເສຍດາຍຫຼາຍ, ເພິ່ນບໍ່ໄດ້ໄປນຳໄທເຮົາ ໃນທາງໄປສະຫວັນຊັ້ນຟ້າ. ທາງຄັບແຄບທີ່ເຮົາເດີນຢູ່ນີ້ ເປັນທາງດີຫຼາຍ. ເພິ່ນໄດ້ເລືອກທາງນະລົກແລ້ວ. ທີ່ນີ້ມີແຕ່ຄວາມມ່ວນຊື່ນຫຼາຍ. ຜີມານກໍບໍ່ມີ, ຜີມາແຊກມາແຊງກໍບໍ່ມີ. ຕາມທາງນີ້ມີຄວາມບໍລິສຸດ ເພາະເປັນທາງໄປຫາພະເຈົ້າ. ຜູ້ຂ້າໄດ້ປະຖິ້ມບາບແລ້ວ ດຽວນີ້ກຳລັງເດີນທາງໄປສະຫວັນ ເປັນທາງພະເຢຊູ. ຜີມານຢາກທົດລອງເຮົາຢູ່ ແຕ່ວ່າພະເຢຊູປົກປັກຮັກສາເຮົາ ມານມາເຮັດເຮົາບໍ່ໄດ້. ໂອ້ ສາທຸຫຼາຍ ຜູ້ຂ້າໃກ້ຊິຮອດປະຕູເຂົ້າເມືອງສະຫວັນແລ້ວ. ໂອ້ ສວຍງາມແທ້ໆ. ໂອ້ ບໍ່ມີແນວຊິປຽບໄດ້. ຄວາມງາມປານນີ້ບໍ່ເຫັນຈັກເທື່ອ. ມີເພງມ່ວນຊື່ນຫຼາຍ. ຄົນຜິດຄົນບາບຈະເຂົ້າໄປບໍ່ໄດ້ດອກ. ມີແຕ່ຄົນຖືເຊື່ອພະເຢຊູຈຶ່ງເຂົ້າໄປໄດ້. ເຊີນພີ່ນ້ອງເອີຍ ໃຫ້ເຂົ້າໄປທາງນີ້ຊະ. ໃຫ້ເຂົ້າໄປທາງປະຕູຄັບແຄບ ເພາະທາງໄປຖົມມໍລະດົກມັນກວ້າງ. ໄປທາງນັ້ນງ່າຍ ເຮົາຕ້ອງຕົກນະລົກ. ທາງໄປສະຫວັນມັນຫ້ອມ ນ້ອຍຄົນພົບທາງນັ້ນ. ຄົນຜູ້ໜຶ່ງມີລູກຊາຍສອງຄົນ. ລູກຊາຍຜູ້ເປັນນ້ອງໄດ້ເວົ້ານຳພໍ່ເປັນຈັ່ງຊີ້: ຍາພໍ່ເອີຍ, ສ່ວນເຂົ້າຂອງເປັນມູນລະດົກຂອງເຮົາ ຂໍປັນໃຫ້ເຮົາແດ່ຖອນ. ພໍ່ກໍໄດ້ປັນເຂົ້າຂອງໃຫ້ເຂົາທັງສອງ. ພາຍຫຼັງນັ້ນບໍ່ດົນບໍ່ນານ, ລູກຜູ້ນ້ອງໄດ້ໂຮມເຂົ້າຂອງທັງໝົດ. ເພິ່ນກໍເລີຍໜີໄປປະເທດໄກ. ໃນທີ່ນັ້ນເພິ່ນກໍເສຍເຂົ້າຂອງທັງໝົດດ້ວຍການຖົງ. ເພິ່ນກໍຫຼິ້ນໄພ້, ກິນເຫຼົ້າ, ຫຼິ້ນສາວ, ເຮັດມາລຳມາລອຍໄປບໍ່ຮູ້ເມື່ອເບິດ. ພໍດີເຂົ້າຂອງເງິນຄຳກໍເບິດ. ໃນປະເທດນັ້ນເຂົາກໍບໍ່ໄດ້ກ່ຽວເຂົ້າ, ເຂົ້າກໍຕາຍເບິດ ບໍ່ໄດ້ຫຍັງ. ລູກຊາຍຜູ້ນ້ອງນັ້ນເພິ່ນກໍອຶດຢາກເຂົ້າຫຼາຍ, ເພິ່ນກໍເລີຍໄປຕິດຕໍ່ກັບຊາວເມືອງຜູ້ໜຶ່ງ ແລະ ນາຍນັ້ນກໍໃຊ້ເພິ່ນໄປລ້ຽງຝູງໝູໃນທົ່ງນາ. ດ້ວຍຄວາມຫິວນັ້ນ ເພິ່ນກໍຢາກກິນຜັກນຳໝູ, ບໍ່ມີຜູ້ໃດຊິໃຫ້ເພິ່ນກິນ. ເວລາເພິ່ນຮູ້ເມື່ອແລ້ວ ເພິ່ນຄິດຈັ່ງຊີ້: ມີຫຼາຍຄົນໄດ້ຮັບຈ້າງນຳພໍ່ຂ້ອຍ, ເຂົາກິນເຂົ້າຈົນອີ່ມຄູ່ມື້. ດຽວນີ້ຂ້ອຍຢາກຕາຍ ເພາະບໍ່ໄດ້ກິນເຂົ້າ. ດຽວນີ້ຂ້ອຍຊິລຸກຂຶ້ນເມືອໄປຫາພໍ່ຂອງຂ້ອຍ. ຂ້ອຍຊິເວົ້ານຳພໍ່ຈັ່ງຊີ້: ຍາພໍ່ເອີຍ, ຂ້ານ້ອຍໄດ້ຜິດພະເຈົ້າ ແລະ ໄດ້ຜິດຍາພໍ່ແລ້ວ. ຂ້ານ້ອຍບໍ່ສົມຄວນທີ່ຊິເອີ້ນເປັນລູກຂອງຍາພໍ່. ຂໍໃຫ້ຂ້ານ້ອຍເປັນຂ້າໃຊ້ຂອງຍາພໍ່ແດ່ຖອນ. ຄິດຈັ່ງຊັ້ນແລ້ວ ລູກຜູ້ນ້ອງກໍເລີຍລຸກຂຶ້ນໄປຫາພໍ່. ພໍດີຍ່າງກັບເມືອບ້ານ, ເວລາຍັງໄກຈາກເຮືອນ, ພໍ່ກໍເລີຍເຫັນລູກຊາຍຍ່າງມາ. ພໍ່ມີຄວາມອີ່ດູລູກ ກໍເລີຍແລ່ນໄປຫາລູກ. ພໍ່ກໍເລີຍກອດລູກດ້ວຍຄວາມຮັກ. ລູກເລີຍເວົ້ານຳພໍ່: ຍາພໍ່ເອີຍ, ຂ້ານ້ອຍໄດ້ຜິດພະເຈົ້າ ແລະ ໄດ້ຜິດຍາພໍ່ແລ້ວ. ຂ້ານ້ອຍບໍ່ສົມຄວນເປັນລູກຂອງຍາພໍ່. ແຕ່ວ່າພໍ່ໄດ້ບອກສັ່ງພວກຂ້າໃຊ້ຈັ່ງຊີ້: ຮີບໄປເອົາເສື້ອອັນຈົບງາມມາຫົ່ມໃຫ້ລູກຂ້ອຍ. ໄປແມ້, ເອົາແຫວນມາໃສ່ໃນມື, ເອົາເກີບມາສຸບໃສ່ຕີນໃຫ້ລູກຂ້ອຍ. ຮີບໄປໄວໆ, ໄປຂ້າງົວໂຕພີໆ ໜຸ່ມໆ ມາໃຫ້ລູກຂ້ອຍກິນ. ເຮົາຊິຊົມຊື່ນຍິນດີ. ລູກຂ້ອຍຜູ້ຕາຍແລ້ວກັບມີຊີວິດອີກ. ລູກຂ້ອຍທີ່ເສຍໄປແລ້ວໄດ້ກັບມາອີກແລ້ວ. ເຂົາມີຄວາມຊົມຊື່ນຍິນດີຫຼາຍ. ພະເຢຊູໄດ້ສະແດງເລື່ອງນີ້ແລ້ວ ເພາະວ່າພະເຈົ້າຮັກແພງເຮົາ. ເລື່ອງນີ້ສະແດງຄວາມຮັກຂອງພະເຈົ້າ. ພະເຈົ້າຄອຍຖ້າເຮົາຈົນວ່າເຮົາໄດ້ຫຼົບໄປຫາພະອົງ. ເຮົາທັງຫຼາຍກໍຄືກັນກັບລູກຜູ້ນ້ອງທີ່ເສຍໄປແລ້ວ. ເຮົາໄດ້ໄປຕາມທາງຂອງເຮົາເອງ. ເຮົາທຸກຄົນໄດ້ກະທຳບາບແລ້ວ, ແຕ່ວ່າພະເຈົ້າຍັງຮັກເຮົາ. ເມື່ອຜູ້ນ້ອງໄດ້ກັບຄືນພໍ້ເພິ່ນ, ພໍ່ໄດ້ຮັບເພິ່ນດ້ວຍຄວາມຍິນດີ. ເໝືອນດັ່ງນັ້ນ, ພະເຈົ້າຢາກໃຫ້ເຮົາກັບຄືນໄປຫາພະອົງ. ສະບາຍດີ ພີ່ນ້ອງທັງຫຼາຍເອີຍ. ດຽວນີ້ມີຜູ້ໜຶ່ງທີ່ຢາກຖາມເຖິງເລື່ອງຂອງພະເຢຊູ. ຖ້າຂ້ານ້ອຍປະຄວາມບາບແລ້ວ ແລະ ມອບຈິດໃຈຂອງຂ້ານ້ອຍໄວ້ແກ່ພະເຢຊູ, ພະອົງຈະທຳຢ່າງໃດສຳລັບຂ້ານ້ອຍ? ພະອົງຈະຊຳລະລ້າງຄວາມບາບ ແລະ ຍົກໂທດໃຫ້ເຈົ້າ. ຖ້າຂ້ານ້ອຍຢາກທຳຕາມຮີດຄອງອັນຊົ່ວ, ຂ້ານ້ອຍຈະໄດ້ຮັບອັນໃດ? ຖ້າເຈົ້າຍັງຖືການຊົ່ວໄວ້ໃນໃຈຢ່າງນີ້, ເຈົ້າຈະໄດ້ຮັບໂທດຢູ່ທີ່ໝໍ້ນະລົກສືບໆໄປເປັນນິດ. ແຕ່ວ່າຂ້ານ້ອຍອ່ອນແຮງຫຼາຍ. ຂ້ານ້ອຍຢ້ານວ່າທາງພະເຢຊູນີ້ຍາກໂພດ. ຂ້ານ້ອຍຈະທ່ຽວໄປທາງນີ້ໄດ້ຢ່າງໃດ? ໃນພະຄຳພີມີຂໍ້ທີ່ກ່າວວ່າ, ເຮົາຈະປະທານພະວິນຍານຂອງເຮົາມາສະຖິດຢູ່ໃນເຈົ້າ. ອັນນີ້ແປວ່າພະວິນຍານຂອງພະອົງເອງ. ພະອົງຈະມາສະຖິດຢູ່ໃນເຈົ້າ. ພະອົງຈະຊ່ອຍເຈົ້າໃຫ້ຂັບຕາມຄຳສັ່ງຂອງພະອົງ. ຄວາມນີ້ຈິງຫຼື? ຈິງແລ້ວ. ມີແຕ່ພະເຈົ້າຊ່ອຍເຈົ້າໄດ້. ນອກຈາກພະເຈົ້າບໍ່ມີໃຜຊ່ອຍເຈົ້າໄດ້. ພະອົງຊ່ອຍເຈົ້າໃຫ້ມີຄວາມສຸກສຳລານ ແລະ ຄວາມພຽນ ແລະ ຄວາມຮັກ. ບາດນີ້ຂ້ານ້ອຍເຂົ້າໃຈຈັກໜ້ອຍ. ພະເຈົ້າຢາກປະທານຄວາມສຸກແກ່ຂ້ານ້ອຍ. ຂ້ານ້ອຍຄວນຈະເຮັດແນວໃດເພື່ອຈະໄດ້ຮັບຄວາມສຸກນີ້? ພະເຢຊູກ່າວວ່າ, ຈົ່ງຂໍ ແລະ ເຈົ້າຈະໄດ້ຮັບ. ພວກເຮົາຮັບເອົາດ້ວຍການໄວ້ວາງໃຈໃນພະເຢຊູ. ພະເຢຊູຕາຍເທິງໄມ້ກາງແຂນ ເພື່ອຮັບໂທດແທນເຮົາ. ພະອົງມີລິດເດດ ແລະ ສາມາດຊຳລະລ້າງເຮົາໄດ້. ເຮົາທັງຫຼາຍຈະເຊື່ອໄວ້ວາງໃຈໃນພະອົງ ແລະ ຈະຂອບຄຸນພະອົງ. ພະເຢຊູຈັກສະເດັດມາອີກ, ແຕ່ວ່າບໍ່ຈັກເວລາໃດຈະກັບມາ. ໃຫ້ເຮົາຄອຍຖ້າຄອງຫາຢູ່ທຸກເວລາ. ມາພ້ອມພຽງຮຽງໜ້າ ເພື່ອຈະລົບຊາຕານໃຫ້ຊະນະແພ້ໄດ້. ພະອົງຮັກສາໄວ້ໃນການຍາກທຸກສິ່ງ. ຟັງສຽງແກ່ແຕ່ສະຫວັນ ເອີ້ນເອົາໃຫ້ພວກຊຸມລຸມ ໄປສະຫວັນ ໄປສະຫວັນຢູ່ນຳພະເຈົ້າ. ເລື່ອງແພະຫຼົງຝູງ. ເລື່ອງຜູ້ລ້ຽງອັນດີໄດ້ຍອມສະຫຼະຊີວິດຕົນເອງຕາງຝູງແພະທີ່ລາວລ້ຽງນັ້ນ. ຍັງມີຊາຍຄົນໜຶ່ງໄດ້ຮ້ອງຝູງແພະຂອງລາວ. ເພື່ອຊິພາແພະຂອງລາວໄປຫາກິນຫຍ້າຕາມສາຍປ່າເນີນພູ, ບ່ອນມີຫຍ້າຂຽວອ່ອນດີ. ຝູງແພະກໍຕາມລາວໄປ. ເມື່ອເຖິງປ່າແຫ່ງໜຶ່ງ, ແມ່ນຫຍັງນັ້ນ? ໝາໃນຢາກກິນແພະຂອງລາວ. ລາວໄປໄລ່ໜີເສຍ. ຜູ້ລ້ຽງໄດ້ຄອຍລະວັງແພະຂອງລາວດ້ວຍຢ່າງດີ. ມີບ່າຍວັນໜຶ່ງ ກຳລັງເກີດຫ້າຝົນຫ້າລົມ, ລາວໄດ້ຮ້ອງ ໃນຂະນະນັ້ນ ລາວຄິດວ່າແພະທັງໝົດໄດ້ມາພ້ອມກັນແລ້ວ, ແຕ່ຍັງມີຕົວໜຶ່ງທີ່ຍັງຄ້າງຢູ່, ເພາະມັນບໍ່ໄດ້ຍິນສຽງເມື່ອລາວໄດ້ຮ້ອງນັ້ນ. ຄັນບໍ່ເຫັນໝູ່, ແພະຕົວນັ້ນໄດ້ຮ້ອງແຕ່ຕົວດຽວ. ເມື່ອຜູ້ລ້ຽງປ້ອງເມືອເຖິງຄອກແລ້ວ, ລາວໄດ້ນັບຕາມເຄີຍນັບຄູ່ມື້. ໜຶ່ງ ສອງ ສາມ ສີ່ 96 97 98 99. ໂອ້ຍ ມັນເສຍໂຕໜຶ່ງແລ້ວ. ແພະ 100 ໂຕເຫັນແຕ່ 99 ໂຕ. ໃນຂະນະນັ້ນ ຜູ້ລ້ຽງໄດ້ປະແພະ 99 ໂຕໄວ້ໃນຄອກ ແລະ ໄດ້ຕຽມຕົວຫົ່ມເສື້ອ ຖືໝວກ ເພື່ອຊິໄປຊອກຫາແພະໂຕດຽວນັ້ນ. ເຖິງວ່າໜາວແສນໜາວ ເພາະຕາກຝົນ ຕາກລົມ ທັງໜາມປັກຕີນປັກມື ລາວກໍທົນເອົາ ເພາະລາວໄດ້ຮັກແພະຂອງລາວຫຼາຍແທ້ໆ. ເມື່ອລາວໄປເຖິງຕີນພູແລ້ວ ລາວໄດ້ຮ້ອງຫາ ແຕ່ບໍ່ໄດ້ຍິນສຽງແພະ. ລາວໄດ້ຍິນແຕ່ສຽງໝາໃນ. ເມື່ອລາວໄປເຖິງຫ້ອມພູແຫ່ງໜຶ່ງ ລາວໄດ້ຍິນສຽງຮ້ອງ. ໂທ້ ປຽກ ໜາວ ນອນຕິດພຸ່ມໜາມຢູ່ ຊ່ອຍຕົວເອງໃຫ້ອອກກໍບໍ່ໄດ້. ຜູ້ລ້ຽງອັນດີໄດ້ປົດໜາມອອກ. ລາວໄດ້ໂຊມເອົາແພະຂຶ້ນໃສ່ບ່າ ເມືອເຖິງເຮືອນຂອງລາວ. ເລື່ອງນີ້ຝາກເຖິງພະເຢຊູ ເພາະວ່າພະອົງເປັນຜູ້ລ້ຽງອັນດີ ໄດ້ຍອມສະຫຼະຊີວິດຂອງພະອົງແທນຄວາມຜິດຄວາມບາບຂອງເຈົ້າເທິງໄມ້ກາງແຂນ. ພະອົງຮູ້ຈັກຊື່ຂອງເຈົ້າໝົດທຸກໆຄົນ. ເລື່ອງເຖິງແພະທີ່ເສຍນັ້ນ ກໍຄືຕົວຂອງເຈົ້າທີ່ຫຼົງຈາກທາງພະເຈົ້າ ແລະ ບັດນີ້ພະອົງຢາກຊ່ອຍເຈົ້າໃຫ້ເປັນຄົນດີ, ຢາກໃຫ້ຊີວິດໃໝ່ແກ່ເຈົ້າ. ເຊີນຮັບເອົາພະອົງຜູ້ບໍລິສຸດດຽວນີ້ເຖີດ.